ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກິດໂສ ມະນຸດສະປະຕິລາໂພ ກິດສັງ ມັດຈານະຊີວິຕັງ ກິດສັງ ສັດທຳມະເທສະນັງ ກິດໂສ ພຸດທານາມຸປປະໂທຕິ. ຂໍນອບນ້ອມແດ່ພະລັດຕະນະໄຕ, ຖວາຍຄວາມເຄົາລົບນັບຖືມາຍັງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ ດ້ວຍຄວາມເຄົາລົບນັບຖື, ສະແດງຄວາມຮັກແພງມາຍັງສາມະເນນທຸກຮູບທຸກອົງ. ກໍຈະເລີນພອນສັດທາອອກຕົນຍາດໂຍມ ພຸດທະບໍລິສັດທັງຫຼາຍ, ແມ່ຂາວແມ່ຊີ ຜູ້ຝັກໃຝ່ໃນການປະພຶດການປະຕິບັດທຳທັງຫຼາຍ. ກະຕໍ່ໄປກະນັ່ງຟັງທຳຕາມສະບາຍເນາະ. ກະມື້ນີ້ຍາທ່ານໄດ້ຮັບນິມົນມາ ເອີ້ນວ່າໃຫ້ທຳມະ ຫຼືວ່າມາເທດໃຫ້ຟັງ, ໃຫ້ຄວາມຮູ້, ໃຫ້ຂໍ້ຄິດໃນບາງສິ່ງບາງຢ່າງ ເພື່ອໃຫ້ເກີດປະໂຫຍດແກ່ບັນດາພະເນນ ແລະກໍອອກຕົນຍາດໂຍມ ທີ່ໄດ້ພ້ອມພຽງກັນເສຍສະຫຼະເວລາມາປະພຶດມາປະຕິບັດທຳຢູ່ວັດປ່າຫຼັກ 19. ປີນີ້ ກະວັດປ່າແຫ່ງນີ້ກໍໄດ້ຈັດງານປະຕິບັດທຳມາຫຼາຍໆປີ ກໍໄດ້ສືບທອດກັນມາຫຼາຍສິບປີລະ ຈັດງານປະຕິບັດທຳ. ສະນັ້ນປີນີ້ກໍເປັນປີໜຶ່ງທີ່ມີທັງພະເນນ ກໍຄືນັກຮຽນນັກສຶກສາ ເອີ້ນວ່າ ມ.ປາຍ ສົງຢູ່ທີ່ວັດໄຊຍະພູມ ຊ່ວງພາກເທີມ ພາກໜຶ່ງ ເສັງໂຮງຮຽນແລ້ວກໍເອົາເຂົ້າມາ ຄືການປະພຶດ ການປະຕິບັດ ການສຶກສາ ເຮົາຮຽນພຽງທິດສະດີຢູ່ໃນໂຮງຮຽນ ອັນນັ້ນວິທີຊື່ໆເນາະ. ຫຼັກການໃນບາງສິ່ງບາງຢ່າງເປັນທິດສະດີຢູ່ໃນຕຳລາເນາະ ມັນຊິງ່າຍ. ເຮົາອ່ານ ອາໄສທ່ອງ ອາໄສຈົ່ມ ອາໄສຂີດຂຽນ ຈຳແລ້ວຢູ່ໃນສະໝອງແລ້ວ ຈຳຢູ່ໃນຈິດຢູ່ໃນໃຈແລ້ວ ກໍມັນສະບາຍເນາະ. ອັນນັ້ນນະ ເອີ້ນວ່າຮຽນທິດສະດີນີ້ ບໍ່ຄ່ອຍຈະຍາກປານໃດດອກ ອາໄສຈຳ ອາໄສຈື່ ອາໄສຄວາມຂະຫຍັນ ອາໄສຄວາມພາກພຽນອົດທົນໄດ້ຈັກໜ່ອຍ ຈຳຈື່ໄດ້ແລ້ວເນາະ. ແຕ່ວ່າໂຕໄປປະພຶດປະຕິບັດນີ້ ຄືເຮົາມາແບບນີ້ນະ ນີ້ຄືຍາກເດ້ ຍາກ. ການເຮັດຕົວຈິງນີ້ຍາກ ທິດສະດີນະມັນງ່າຍ ໃນຕຳລານະ ບາບເປັນແນວນີ້ ບຸນເປັນແນວນີ້ ສິນເປັນແນວນີ້ ທຳມະເປັນແນວນີ້ ເຮົາທ່ອງ ເຮົາຈຳ ຈື່ກັບປາກກັບຄໍ. ແຕ່ວ່າມາປະພຶດປະຕິບັດໃນສອງສາມມື້ ວັນທີ 20 21 22 23 ມື້ນີ້ມື້ທີສາມ ເປັນແນວໃດຈົວ? ຮະ? ລົງມາສະໜາມຕົວຈິງນະ ເປັນແນວໃດ? ກັບເຮົານັ່ງຮຽນໜັງສື ຂີດຂຽນອ່ານນະ ເປັນ ປັນຈັ່ງໃດເວລາລົງມາຕົວຈິງນະ? ເຮັດຕົວຈິງ ທຳຕົວຈິງ ປະຕິບັດຕົວຈິງ ແລ້ວເປັນຈັ່ງໃດ? ກັບມາຮຽນທິດສະດີ ຄວາມແຕກຕ່າງ ຕ່າງກັນບໍ່? ຮະ? ຕ່າງບໍ່ ຫຼືຄືກັນ? ນັ່ງຮຽນຢູ່ໃນໂຮງຮຽນກັບມາໂຕນີ້ແຫຼະ ໂຕໃດໜັກກວ່າກັນ? ໂຕໃດເບົາກວ່າກັນ? ຮະ? ຮະ? ໜັກບໍ່? ໜັກແບບໃດ? ໜັກກາຍຫຼືໜັກໃຈ? ໜັກກາຍ. ໃຈເດ? ໃຈເປັນຈັ່ງໃດເວລາມາປະຕິບັດ? ໃຈເບົາຂຶ້ນບໍ່ ຫຼືໜັກ? ເບົາຂຶ້ນ. ໃຈເບົາ ກາຍໜັກ. ເນນອົງອື່ນເດ ເປັນຈັ່ງໃດ? ຄືກັນບໍ່? ຄືກັນກັບເນນນີ້ບໍ່? ລາວວ່າມາປະຕິບັດນີ້ໜັກ ກາຍມັນໜັກ. ຊິແມ່ນສັນຫຼາຍບໍ່ເນາະ? ສັນຫຼາຍເດ້. ຕອນເຊົ້າມາກໍສັນລະເດ້. 9 ໂມງ 10 ໂມງກໍສັນອີກເນາະ. ໜັກກາຍ ແຕ່ເບົາໃຈ. ແມ່ນບໍ່? ເປັນຄືກັນບໍ່? ເປັນຄືກັນກັບລາວບໍ່? ເນນອົງອື່ນ ຜູ້ໃດເປັນຄືລາວນະ ຍົກມືຂຶ້ນເບິ່ງ. ກາຍມັນໜັກ ໃຈມັນເບົາ ເປັນບໍ່? ເອົາ ອົງໃດເປັນຄືລາວ ຍົກມືຂຶ້ນສູງໆແມ້. ເຫັນບໍ່ຫຼາຍ ເຫຼືອຫັ້ນນີ້ໜັກໃຈ ກາຍເບົາ ສ່ວນຫຼາຍແຫຼະໜັກເນາະ. ເຫັນບໍ່ນະ? ແມ່ອອກກໍເປັນຄືກັນບໍ່? ຄືກັນກັບເນນບໍ່? ຮະ? ແມ່ຂາວ ແມ່ຊີ ແມ່ອອກ ມາປະຕິບັດນີ້ເປັນຈັ່ງໃດ? ໜັກກາຍ ໜັກໃຈ ເບົາໃຈ ໜັກກາຍເນາະ. ນີ້ແຫຼະຄືເຮົາລົງຕົວຈິງ ລົງສະໜາມຕົວຈິງເນາະ. ບໍ່ງ່າຍເດ້ ບໍ່ງ່າຍ. ຄັນລົງເຮັດຕົວຈິງ ທຳຕົວຈິງ ບໍ່ວ່າຫຍັງແຫຼະ ແຕ່ວ່າມັນດີ ມັນດີບ່ອນວ່າເຮົາໄດ້ສຳຜັດ ເຮົາໄດ້ຮຽນຮູ້ ເຮົາໄດ້ເຂົ້າໃຈ ຈື່ແລ້ວມັນກໍຈື່ຕະຫຼອດເນາະ. ຄັນເຮົາໄປທ່ອງທິດສະດີນີ້ ມັນທ່ອງໄດ້ ທ່ອງຈົ່ມໄດ້ ຫຍັງໄດ້ ຈັກໜ້ອຍກໍລືມແລ້ວ. ແຕ່ວ່າເຮົາລົງມາຕົວຈິງນີ້ ຈັບດ້ວຍມືດ້ວຍຫຍັງ ເຮົາສຳຜັດດ້ວຍມື ສຳຜັດດ້ວຍຮ່າງກາຍ ອີຫຍັງທຸກຢ່າງນະ ມັນຊິຈຳຕະຫຼອດ. ເອີ້ນວ່າຈຳບໍ່ລືມ ຈື່ບໍ່ລືມໃດ໋. ມັນກໍຈື່ຢູ່ຫັ້ນ ຈຳຢູ່ຫັ້ນໃດ໋ ຄັນເຮົາເຮັດຕົວຈິງນະ. ແມ່ນບໍ່ແມ່ອອກ? ຮະ? ແມ່ນບໍ່? ກໍເຮົາລົງພາກປະຕິບັດຕົວຈິງ ກໍມັນຜິດນະ ມັນກໍຈຳຢູ່ຫັ້ນ ແມ່ນບໍ່? ຄັນວ່າເຮົາເຮັດຖືກເຮັດຫຍັງນະ ມັນກໍຊິຈຳຢູ່ຫັ້ນ ແມ່ນບໍ່? ຄັນເຮົາເລົ່າທິດສະດີນີ້ ໂອ້ຍ ມັນຢາກລືມໃດ໋ ມັນຄຶດ ອໍ ຂຶ້ນຫົວຂໍ້ແລ້ວລືມແຫຼະ. ແມ່ນລະວ່າເຮົາອ່ານນະ ເຮົາອ່ານທ່ອງນັ້ນທ່ອງນີ້ ສັງເກດເບິ່ງແດ່ ແມ່ນບໍ່ແມ່ອອກ? ສັງເກດເບິ່ງໂລດ ເຮົາທ່ອງບົດນັ້ນບົດນີ້ ບົດສູດນັ້ນສູດນີ້ ເພື່ອຈະໃຊ້ເວລາເບິ່ງ ເຮົາກໍວ່າທ່ອງຈື່ຄັກແຫຼະ ບາງເທື່ອເພິ່ນລືມແລ້ວ ສອງສາມມື້ໄປ ມາຄຶດໃສ່ທິດສະດີນະ ນັ້ນມັນປັນຍາຄົນລະຢ່າງ. ແຕ່ວ່າເຮົາລົງມືປະຕິບັດຕົວຈິງນີ້ ໂອ້ ມັນຊິຈຳ ຈຳບໍ່ລືມ ຈື່ບໍ່ລືມນະ ຈື່ແທ້ ຈຳແທ້ ມັນເປັນແນວນັ້ນໃດ໋. ນີ້ເຮົາມາປະຕິບັດນີ້ຄືກັນແຫຼະນີ້ ເຮົາປະຕິບັດຕົວຈິງນີ້ ນັ່ງ ສົມມຸດວ່າສະມາທິ ເພິ່ນໃຫ້ເບິ່ງຫຍັງ ເພິ່ນໃຫ້ເບິ່ງຫຍັງ ມານັ່ງສະມາທິ ຈົວ ເພິ່ນໃຫ້ນັ່ງນຳ ເພິ່ນຝຶກສະມາທິ ເພິ່ນໃຫ້ເບິ່ງຫຍັງ ສັງເກດຫຍັງ ພິຈາລະນາຫຍັງ ຈິດຂອງເຮົາຢູ່ກັບຫຍັງ ເຮົາຝຶກສະມາທິນະ. ອະລິຍະບົດທັງສີ່ມີຫຍັງແດ່? ຮະ? ນອນນະ ນະ. ສີ່ອິລິຍາບົດນີ້ເພິ່ນໃຫ້ຢູ່ໃສບັດນີ້? ນອນກໍໃຫ້ເບິ່ງຫຍັງ? ນັ່ງກໍໃຫ້ເບິ່ງຫຍັງ? ຢືນໃຫ້ເບິ່ງອີ່ຫຍັງ? ນະ ສີ່ອິລິຍາບົດທຸກຢ່າງ ມີແຕ່ຈັດທຸກຢ່າງເລີຍ. ເປົ້າໝາຍບ່ອນດຽວຄືຫຍັງ? ຄືເບິ່ງຫຍັງ? ເບິ່ງຫຍັງແມ່ຂາວ? ຮະ? ຢືນເດີນນັ່ງນອນນະ ເພິ່ນໃຫ້ປະຕິບັດຫຍັງ? ເບິ່ງຫຍັງ? ຫຶ? ສັງເກດຫຍັງມັນ? ສັງເກດຫຍັງ? ເຮົາມານີ້ມາຝຶກຫຍັງ? ເຮົາມານີ້ ຮະ? ຝຶກຫຍັງ? ຝຶກຈິດເນາະ. ກາຍນີ້ບໍ່ຈຳເປັນຝຶກມັນດອກ ມັນແຂງແຮງຢູ່ແລ້ວ ກາຍເຮົານີ້ນະ ມັນຄົບແລ້ວ ບໍ່ໄດ້ພິກົນພິການ ບໍ່ຢາກຝຶກມັນ ມັນແຂງແຮງຢູ່ແລ້ວ ມືຕີນຄົບ. ແຕ່ນີ້ມັນມາຝຶກນີ້ ຝຶກຫຍັງນີ້? ຝຶກຈິດ ແມ່ນບໍ່? ຈິດຂອງເຮົານີ້ນະ ອັນນີ້ຝຶກຍາກ ສອນຍາກ ແມ່ນບໍ່? ຈິດຂອງເຮົານີ້ນະ ເວົ້າຍາກ ສອນຍາກ ຈື່ແລ້ວມັນກໍ ໂອ້ຍ ນີ້ນະ ເຮົາມານີ້ນະ ມັນຄືມາຝຶກຈິດເນາະ. ສະນັ້ນນອນຢູ່ກໍໃຫ້ເບິ່ງຈິດຂອງເຮົາ, ນັ່ງຢູ່ນີ້ກໍໃຫ້ເບິ່ງຈິດຂອງເຮົາ, ຢືນກໍໃຫ້ເບິ່ງຈິດຂອງເຮົາ, ຍ່າງກໍໃຫ້ເບິ່ງຈິດຂອງເຮົາ, ກິນກໍໃຫ້ເບິ່ງເນາະ, ທຸກຖ້ອຍຄຳ ທຸກຄຳເຂົ້າ ທຸກອາຫານທີ່ປ້ອນເຂົ້າປາກ ພິຈາລະນາຫຍັງ? ຈິດທຸກຢ່າງເລີຍ. ຍາກບໍ່ຝຶກຈິດນີ້? ນີ້ຄືຍາກທີ່ສຸດລະ ຢູ່ໃນໂລກອັນນີ້ນະ. ແນວອື່ນກໍບໍ່ຍາກໃດ໋ ບໍ່ໄດ້ຍາກໃດແນວອື່ນນະ. ສິ່ງທີ່ຍາກທີ່ສຸດເລີຍນີ້ ຄືຝຶກຈິດນີ້. ຝຶກໄດ້ແລ້ວ ຝຶກຝົນໄດ້ແລ້ວນະ ນັ້ນແຫຼະ ຄືສິ່ງທີ່ປະເສີດທີ່ສຸດແລ້ວນະ. ດຽວນີ້ແມ່ອອກຝຶກມານີ້ຈັກກີ່ປີແລ້ວແມ່ອອກນະ? ເປັນຈັ່ງໃດ? ເປັນຈັ່ງໃດແມ່ຂາວແມ່ຊີ ຝຶກມາຫຼາຍປີນີ້ ເປັນຈັ່ງໃດ? ໄດ້ຈັກເປີເຊັນລະ ຈິດນະ? ເປັນຈັ່ງໃດ? ຕີລົບທົບໄດ້ລະບໍ່? ໄດ້ໜ້ອຍດຽວ. 100 ເປີເຊັນນີ້ ປະເມີນນີ້ຈັກໄດ້ຫຼາຍປານໃດແຫຼະ ຝຶກມານີ້? ຮະ? ປະມານ 5 ປະມານ 10 ເປີເຊັນໜຶ່ງ. ໂອ້ ຄືຍັງຫຼາຍແທ້. ເຮັດແນວໃດຊັ້ນ? ຫຶ? ວ່າອາຍຸສັງຂານນີ້ວອຍໆແລ້ວເດ້ນີ້ ເຮົາກໍໄດ້ 5 ເປີເຊັນ 10 ເປີເຊັນໜຶ່ງ ເຮັດແນວໃດ? ຄືຍັງຫຼາຍແທ້. ຫຶ? ມັນຈະໄດ້ຮອດ 50 ເປີເຊັນຢູ່ບໍ່ນີ້ນະ? ວ່າມັນຈະໄດ້ໄປກ່ອນເດ້ເນາະ ມັນຝຶກຈິດບໍ່ທັນໄດ້ນີ້. ສະນັ້ນຍາກເດ້. ດຽວນີ້ເຮົາມາຝຶກຈິດເຮົານີ້ນະ ມານັ່ງນີ້ ນັ່ງເບິ່ງຈິດເບິ່ງໃຈເຮົາ ມັນຄິດອີ່ຫຍັງ? ຄິດດີບໍ່? ຄິດບໍ່ດີບໍ່? ຄິດຮ້າຍ ຄິດບໍ່ຮ້າຍ ຄິດມີຄວາມສຸກ ຄິດໄປ. ບາງເທື່ອເຮົາມານັ່ງນີ້ ຈິດມັນບໍ່ໄດ້ຢູ່ໃນນີ້ນະ ຢູ່ແຕ່ກາຍເຮົາຊື່ໆນະ. ບາງເທື່ອແມ່ອອກກໍມານັ່ງນີ້ເດ້ ຈິດມັນບໍ່ໄດ້ຢູ່ໄດ໋. ຄິດນຳຫຍັງ? ໂອ້ ຄິດນຳເຮືອນພຸ້ນ ໂອ້ ຄິດນຳລູກພຸ້ນ ໂອ້ ຄິດນຳນັ້ນນຳນີ້ ນຳຮົ້ວນຳສວນ ນຳໄຮ່ນຳນາ. ແຕ່ບາງຢ່າງເຮົາຕາມບໍ່ທັນດອກຈິດນະ ແມ່ນບໍ່? ວ່າເຮົາຄິດຫຍັງນັ້ນນະ ນະ ມັນໄວ ຈິດນີ້ ໄວທີ່ສຸດໃດ໋ ໄວໃດ໋ ຈິດນີ້ ຄວາມຄິດເຮົານະ ມັນໄປນະ. ລະບົບຄື້ນ ລະບົບແສງ ລະບົບສັນຍານໃນນັ້ນນີ້ຍັງຊ້າ ຍັງຊ້າ. ເອົາ ໃຫ້ແມ່ຂາວຄິດເບິ່ງດູ ແມ່ຂາວເຄີຍໄປບ່ອນໃດແດ່? ຮະ? ເຄີຍໄປຫຼາຍບ່ອນ ຄິດປັບນີ້ມັນຮອດປັບເລີຍເດ້. ເຫັນບໍ່? ພະລັງມັນຫັ້ນນະ ພະລັງຈິດນະ ຄິດປັບວ່ານີ້ ເຄີຍໄປວຽງຈັນຫັ້ນນະ ຈະໄປຈຸດນັ້ນຈຸດນີ້ ວ່ານີ້ ຄິດປຶບນີ້ ມັນເຫັນປັບເລີຍໄດ໋ ຮອດແລ້ວ. ໄວຫຼືບໍ່ໄວ? ໃຜໄວກັບຄື້ນໂທລະສັບ? ຮະ? ໂອ້ ຄື້ນໂທລະສັບຍັງພໍແຮງ ບາງບ່ອນມັນກໍບໍ່ມີຄື້ນ ແຕ່ຄື້ນມັນກໍຍັງຊ້າ ແຕ່ຈິດເຮົານີ້ຄິດປັບ ຮອດແລ້ວ ແມ່ນບໍ່? ຄາວດຽວໜຶ່ງ ໄວທີ່ສຸດ. ສະນັ້ນ ຈະວ່າເຮົາຊິຕາມຮູ້ ຈັບມັນຢູ່ ຫຍັງມັນຢູ່ນີ້ ວ້າຍ ຄ່ອນຂ້າງຈະຍາກທີ່ສຸດ ເລື່ອງຈິດ ຝຶກຈິດນີ້ຍາກທີ່ສຸດ. ນັ້ນແຫຼະ ຈະວ່າຝຶກແນວອື່ນນະ ຝຶກໄດ້ເດ້ ແຕ່ວ່າຝຶກຈິດເຮົາເອງນີ້ນະ ນີ້ຄ່ອນຂ້າງຈະຍາກ. ສະນັ້ນ ເຮົາມານີ້ ຝຶກຝົນນີ້ ຄືຝຶກຈິດເຮົາເດີ. ກາຍນີ້ບໍ່ມີບັນຫາດອກເນາະ ກາຍນີ້ບໍ່ມີບັນຫາ ມັນໄດ້ກິນອີ່ມ ມັນໜາວກໍຫາຫຍັງມາປົກມາຫໍ່ ໄປແບບນີ້ແຫຼະ ມັນອຸ່ນແຫຼະ ມັນກໍຢູ່ກາຍເນາະ ແມ່ນບໍ່? ມັນອີ່ມແລ້ວມັນກໍຢູ່ ແມ່ນບໍ່? ລ້ຽງກາຍນີ້ບໍ່ໄດ້ຍາກປານໃດເດ້. ຍາກບໍ່ ຫຼືບໍ່ຍາກແມ່ອອກ? ຮະ? ລ້ຽງກາຍບໍ່ໄດ້ຍາກເດ້ແມ່ອອກ ມັນອີ່ມມັນກໍຢູ່ກາຍເນາະ. ມັນກິນອີ່ມຫັ້ນນະ ມັນກິນອີ່ມແລ້ວມັນກໍຢູ່ແລ້ວເດ້. ເໝືອນກັບຜູກຄວາຍເດ້ ຜູກງົວຜູກຄວາຍໄວ້ ຜູກໄດ້ ກາຍນີ້ ແຕ່ໃຈນີ້ ໂທ້ ມັນກິນອີ່ມແລ້ວປຶບນີ້ ມັນຍັງຄິດໄປທາງອື່ນນີ້ໄດ໋ ແມ່ນບໍ່? ນັ້ນ ມັນບໍ່ໄດ້ຈົບໃດ໋ແມ່ອອກເອີຍ ເຈົ້າວ່າໃຈນີ້ ຄິດຫຼາຍເລື່ອງ ຄິດຫຼາຍລາວ ຄິດທຸກສິ່ງທຸກຢ່າງ ຄິດສາລະພັດ ເປັນຢ່າງທ່ານເວົ້າ ຄິດດີກໍມີ ຄິດບໍ່ດີກໍມີ ຄິດໂສກ ຄິດເສົ້າ ຄິດດີອົກດີໃຈ ສາລະພັດມັນຄິດ. ໃນມື້ໜຶ່ງ ແມ່ອອກສັງເກດເບິ່ງວ່າເຮົາຄິດອີ່ຫຍັງ ຈັກເລື່ອງຈັກລາວ ຈັກບັນຫາ ເຮົາຄິດນະນະ ອັນເຮົາທຸກ ທຸກ ເຮົາຄິດນະ ມື້ນີ້ມັນທຸກໝົດມື້ບໍ່ ຫຼືວ່າແຕ່ເຊົ້າຫາເພນນີ້ ເຮົາມີຄວາມທຸກນະ ບ່າຍໂມງໄປຈົນຮອດ 6 ໂມງ ຫຼືຮອດກາງຄືນ ເຮົາມີຄວາມສຸກບໍ່ ນີ້ນະ ສັງເກດ. ແຕ່ຄົນເຮົາສ່ວນຫຼາຍບໍ່ໄດ້ຄ່ອຍສັງເກດດອກແມ່ອອກ ເນາະ. ເຮົາກໍບໍ່ໄດ້ຄ່ອຍສັງເກດດອກ ເຮົາກໍນີ້ແຫຼະ ຈັ່ງວ່ານະ ເຮົາຫາຍາກໄດ໋. ສະນັ້ນເຮົາໄດ້ໂອກາດໄດ້ເວລາເດີ ມາຝຶກມາຝົນ ມາຝຶກຈິດຝຶກໃຈເຮົານີ້ນະ ນະ ຝຶກກາຍເຮົາກໍຝຶກ ອີ່ຫຍັງສິ່ງໃດເຮົາບໍ່ຮູ້ ເຮົາກໍຝຶກ ຝຶກກາຍເຮົາ ກາບບໍ່ເປັນ ໄຫວ້ບໍ່ເປັນ ຍ່າງບໍ່ເປັນ ອັນນີ້ຄືຝຶກ ຝຶກກາຍນີ້ ມັນແຂງກໍໃຫ້ມັນອ່ອນ. ສົມມຸດມືຕີນເຮົາກາບບໍ່ເປັນ ກາບຍັງແຂງຢູ່ ກາບຂຶ້ນຍັງແຂງ ຍ່າງ ນັ່ງ ຫຍັງ ອິລິຍາບົດຫຍັງ ຄວາມນອບນ້ອມຖ່ອມຕົນຫຍັງ ຍັງບໍ່ໄດ້ຝຶກ ຝຶກກາຍນີ້ມັນສະບາຍເນາະ. ມືຕີນເຮົາຍັງບໍ່ອ່ອນ ຍັງບໍ່ນຸ້ມ ຍັງບໍ່ຫຍັງ ກາບຍັງບໍ່ຖືກອົງ ການກາບເຮົາກໍມາຝຶກນຳໄດ້ ໄດ້ ຝຶກກາຍບໍ່ໄດ້ຍາກຈັ່ງນີ້. ແຕ່ວ່າດຽວນີ້ເຮົາຄືຝຶກໃຈ ຄ່ອນຂ້າງຈະຍາກ ຍາກ. ສະນັ້ນ ຈົວເຮົາເດີ ຝຶກຈິດຝຶກໃຈເຮົາ ໄດ້ໂອກາດເວລາ 3-4 ມື້ ເວລານ້ອຍ ບໍ່ແມ່ນວ່າຄິດ ໂອ້ຍ ມື້ໃດຊິຮອດມື້ປິດເດ້ ຮອດວັນທີ 26 ນີ້ຢາກເມືອແລ້ວ ເມື່ອຍນະ ຄິດຢູ່ນະ ຄິດຢູ່ບໍ່ ຈົວ ຄິດຢູ່ບໍ່ວ່າຢາກໃຫ້ມັນຮອດໄວໆນະ? ຮະ? ມີເນນອົງໃດໄດ້ຄິດວ່າຢາກໃຫ້ມັນຮອດວັນທີ 26 ໄວໆ ແລ້ວຢາກເມືອແຫຼະ? ມີຢູ່ບໍ່? ຊິມີຫຼາຍຢູ່ນີ້ ຍາດານວ່ານີ້ນະ. ໂອ້ຍ ມື້ໃດມັນຊິແຈ້ງໄວເນາະ ມື້ໃດມັນຊິມືດໄວເນາະ ວ່ານັ້ນ. ຢາກເມືອນີ້ ບໍ່ງ່າຍເດ້ ຝຶກຈິດເຮົາ ເຫັນບໍ່? ເອົາມາຢູ່ຊ້ຳ 3-4 ມື້ນີ້ກະ ໃຈພຸ້ນມັນກະວົນກະວາຍນະ. ກາຍນະໄປຖິ້ມຢູ່ໃສມັນກໍຢູ່ ໄປປະໃສມັນກໍຢູ່ ກາຍເຮົານັ້ນ ແຕ່ຈິດພຸ້ນມັນບໍ່ຢູ່ ກະວົນກະວາຍ ວຸ່ນວາຍ ຢາກໄປຫັ້ນໄປນີ້. ໂອ້ຍ ມາຝຶກນີ້ກັນ ກໍມາຕື່ນແຕ່ດຶກແທ້ເນາະ ບໍ່ວ່ານານ ເຫັນບໍ່? ເຫັນບໍ່? ຄືນໄດ້ແມ່ນບໍ່? ໂອ້ ກຳລັງນອນຄັກແລ້ວນະ ປຸກແລ້ວ ສັນຍານແຕ່ງແລ້ວ ແກງ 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 ກຳລັງ ເຫັນບໍ່? ບໍ່ງ່າຍໃດ ຈິດນະ ບໍ່ແມ່ນວ່າກາຍມັນລຸກຍາກໃດ ຈິດຂອງເຮົານະມັນບໍ່ຢາກລຸກ ຈິດນັ້ນແຫຼະມັນເຮັດໃຫ້ເຮົາອັນຂີ້ຄ້ານ ບໍ່ຢາກລຸກ ທໍ້ຖອຍ ຖົດຖອຍ ອ່ອນໄຫວອ່ອນແອ ຈິດຫັ້ນແຫຼະ ບໍ່ແມ່ນກາຍນະ. ກາຍເຮົານັ້ນຄົບ ບໍ່ໄດ້ເປັນຫຍັງ ບໍ່ໄດ້ເປັນບາດເປັນແຜຫຍັງ ກາຍເຮົານະ ແຕ່ຈິດພຸ້ນມັນອ່ອນນະ. ຈິດຂອງເຮົານັ້ນອ່ອນ ມັນບໍ່ຢາກລຸກ ມັນບໍ່ຢາກຕື່ນ ຮູ້ເມື່ອຢູ່ ກາຍນັ້ນຕີງອ່ອງແອງອ່ອງແອງຢູ່. ສົມມຸດເພິ່ນໄປປຸກກະຮູ້ເມື່ອ ໝູ່ປຸກກະຮູ້ເມື່ອ ແຕ່ຈິດພຸ້ນ ມັນບໍ່ຢາກລຸກ ມັນບໍ່ຢາກໄປ ມັນບໍ່ຢາກເຄື່ອນໄຫວ ນັ້ນ. ສະນັ້ນພະຍາຍາມຝຶກນະ ຝຶກຈິດ ຝຶກໃຈ ຝຶກຫຍັງທຸກຢ່າງນະ. ສະນັ້ນເຈົ້າວ່າຍາທ່ານມາເທດມາເວົ້າໃຫ້ຟັງ ຊິບໍ່ເທດຫຼາຍດອກແມ່ ເທດຫຼາຍໄປກໍມັນບໍ່ຈຳເນາະ ບໍ່ຈື່. ເທດໜ້ອຍໆ ແຕ່ໃຫ້ເຂົ້າໃຈເນາະແມ່ອອກເນາະ. ເວົ້າຫຼາຍກໍບໍ່ຈຳ ເວົ້າຫຼາຍຊື່ໆ ແມ່ອອກກໍບໍ່ຈື່ບໍ່ຈຳ ກໍຫຼົງຊ້ຳ ເວົ້າຫຼາຍແຫຼະ ຈັກເພິ່ນເວົ້າໄປຫຍັງ ແລ້ວບໍ່ຈື່ຈັກຂໍ້ ກໍເລີຍບໍ່ໄດ້ຫຍັງ ບໍ່ໄດ້ເນື້ອຫາສາລະຫຍັງເນາະ. ສະນັ້ນມື້ນີ້ຍາທ່ານກໍຊິມາເທດຈັກສອງສາມຄຳນີ້ແຫຼະແມ່ອອກ ໃຫ້ທຳມະສອງສາມຄຳເນາະ. ຍາທ່ານຂຶ້ນຕົ້ນ ແນວຫົວຂໍ້ເບື້ອງຕົ້ນນັ້ນແມ່ອອກ ສິ່ງທີ່ຍາກເກີດຂຶ້ນຢູ່ໃນໂລກນີ້ຍາກ ມັນມີຢູ່ສີ່ຢ່າງແມ່ອອກ. ຍາທ່ານຂຶ້ນຕົ້ນໃນເບື້ອງຕົ້ນນັ້ນນະ ເອີ້ນວ່າ ກິດໂສມະນຸດສະປະຕິລາໂພ ການເກີດຂຶ້ນຂອງມະນຸດນະ ຍາກແມ່ອອກ. ກ່ອນເຮົາຊິເກີດມາເປັນຄົນນະ ຍາກເດ້. ນີ້ນະ ຂໍ້ທີສອງແມ່ອອກ ຈື່ໄວ້ເດີ ຂອງຍາກສີ່ຢ່າງເນາະ. ໜຶ່ງ ເກີດຂຶ້ນມາເປັນຄົນ. ກ່ອນເຮົາຈະໄດ້ມາເກີດເປັນຄົນນີ້ ໂອ້ ຄົບໝົດອົງປະກອບ 32 ຢ່າງ ບໍ່ເປັນຄົນພິກົນພິການ ຮ່າງກາຍບໍ່ພິກົນພິການ ຈິດໃຈກໍບໍ່ພິກົນພິການອີກ. ນີ້ ສະນັ້ນຈະວ່າເຮົາເກີດມານີ້ ໂອ້ ປະເສີດເລີດ ເກີດມາຫູບໍ່ໜວກ ຕາບໍ່ບອດ ບໍ່ເປັນຄົນບ້າໃບ້ເສຍຈິດ ແຂງແຮງ ຮ່າງກາຍຄົບ ມືຕີນບໍ່ໂຄ້ງເຄີມຫຍັງ. ນີ້ເອີ້ນວ່າ ກິດໂສມະນຸດສະປະຕິລາໂພ. ການເກີດຂຶ້ນຂອງມະນຸດເຮົາຢູ່ໃນໂລກນີ້ຍາກ ຍາກສ່ຳໃດ? ຄູບາອາຈານເຄີຍເທດໃຫ້ຟັງວ່າ ຍາກສ່ຳໃດມະນຸດເຮົາທີ່ຈະເກີດຂຶ້ນມາຢູ່ໃນໂລກນະ. ເພິ່ນປຽບທຽບແມ່ອອກ ອາໄສການປຽບທຽບທຳມະນີ້ຈັ່ງເຂົ້າໃຈ. ປຽບທຽບ ປຽບຄຽງ ເພິ່ນປຽບທຽບອຸປະມາວ່າ ມະນຸດເຮົານີ້ຈະເກີດຂຶ້ນມາໃນໂລກນີ້ ຍາກສ່ຳໃດ? ຍາກສ່ຳກັບເຕົ່າຕາບອດ. ເຄີຍໄດ້ຍິນຢູ່ບໍ່? ຄູບາອາຈານເພິ່ນໄປເທດ ແມ່ຂາວ ເຕົ່າຕາບອດ ບອດໝົດສອງເບື້ອງໃດ໋ ເຕົ່ານະ. ມັນເຕົ່ານັ້ນກໍບໍ່ແມ່ນເຕົ່າຢູ່ໃນນ້ຳຂອງໃດ໋ ເຕົ່ານັ້ນກໍບໍ່ແມ່ນເຕົ່າຢູ່ໃນນ້ຳຫ້ວຍນ້ຳເຊເຮົາໃດ໋. ເຕົ່ານະພຸ້ນ ຢູ່ມະຫາສະໝຸດພຸ້ນ ເຕົ່າຕາບອດນັ້ນນະ. ຄັນຢູ່ໃນນ້ຳຫ້ວຍນ້ຳເຊນີ້ ມັນຄອມນີ້ຍັງໂອກາດເນາະ. ບັດນີ້ເອີ້ນວ່າເຕົ່າຕາບອດອັນນັ້ນນະ ມີບ່ວງອັນໜຶ່ງແມ່ອອກ ບ່ວງອັນນັ້ນພໍດີລົມກັບຫົວເຕົ່າຫັ້ນນະເນາະ ລອຍຢູ່ໃນມະຫາສະໝຸດຫັ້ນ ບ່ວງຫັ້ນນະ. ບັດນີ້ລົມແມ່ອອກພັດມາທັງທິດທັງສີ່ ນ້ຳທະເລ ຄື້ນນ້ຳມະຫາສະໝຸດ ມັນພັດມາທິດເໜືອ ທິດໃຕ້ ທິດຕາເວັນອອກສຽງເໜືອ ທິດຕາເວັນຕົກສຽງໃຕ້ຫຍັງ ບ່ວງນະມັນຊິເພີນໄປໃສແມ່ອອກ ໃນມະຫາສະໝຸດ. ບັດນີ້ເຕົ່ານະ ເພິ່ນປຽບທຽບນັ້ນ ເຕົ່າຕາບອດອັນນັ້ນ 100 ປີຈັ່ງປະໂລຂຶ້ນມາເທື່ອໜຶ່ງໄດ້. ບໍ່ແມ່ນວ່າມັນຂຶ້ນທຸກຊົ່ວໂມງໃດ໋ ບໍ່ແມ່ນຂຶ້ນທຸກປີໃດ໋ ບໍ່ແມ່ນຂຶ້ນທຸກເດືອນໃດ໋ ປະໂລຂຶ້ນມານະ. ຄັນປະໂລຂຶ້ນມາທຸກຊົ່ວໂມງນີ້ກໍຍັງມີໂອກາດຢູ່ ຫຼືວ່າປະໂລຂຶ້ນມາທຸກປີນີ້ກໍຍັງມີໂອກາດ. ອັນນີ້ 100 ປີ ເຕົ່າຕາບອດຍັງປະໂລຂຶ້ນມາ. ມັນຍາກຫຼືມັນງ່າຍແມ່ອອກ? ອັນນັ້ນໂອກາດທີ່ວ່າບ່ວງນັ້ນມັນຊິໄປເຂົ້າຫົວເຕົ່ານະ. ຮະ ບັດນີ້ພາຍຸລົມນັ້ນພັດ ຮະ ຄິດເບິ່ງດູ ຍາກຫຼືງ່າຍ? ຍາກຫຼືງ່າຍ? ໂອ້ຍ ບໍ່ມີໂອກາດເລີຍແມ່ອອກ. ບ່ວງກໍມັນບ່ວງອັນດຽວຊ້ຳ ບ່ວງເປັນຮ້ອຍເປັນພັນຍັງຄາຍ ຈະຖິ້ມໄດ້ມາ ສົມມຸດຍັງມັນຊິໄປຖືກປະໂລຂຶ້ນມາ ບໍ່ຖືກບ່ວງຕົວນີ້ ໄປຖືກບ່ວງຕົວນັ້ນ. ອັນນີ້ບ່ວງອັນດຽວນະ ມັນຊິພັດໄປໃສ? ພາຍຸມັນ ລົມພັດ ນ້ຳມັນຊິເຟືອດໄປໃສ? ຄື້ນນ້ຳມະຫາສະໝຸດ ນັ້ນ ຍາກສ່ຳນັ້ນເດ້ແມ່ອອກ. ໃນມະນຸດເຮົານີ້ຍາກກວ່າຫັ້ນອີກ ຍາກກວ່າເຕົ່າຕາບອດນະ ຊິມາຖືກນັ້ນ. ເຕົ່າຕາບອດນີ້ຍັງມີໂອກາດ ຍັງມີບ່ວງຢູ່ ແຕ່ຄົນເຮົານີ້ຄັນຫຼຸດແມ່ອອກ ຫຼຸດຈາກຄວາມເປັນຄົນໄປນີ້ນະ ປາ ເພື່ອຈະໄດ້ກັບມາເກີດເປັນມະນຸດອີກແມ່ອອກ. ແມ່ອອກເຄີຍໄດ້ຟັງບໍ່ ຢູ່ໃນອຸນຫັດສາວິໄສ ເພິ່ນເທດນຳບຸນເຮືອນນະນະ ຕັ້ງໃຈຟັງຢູ່ບໍ່? ເພິ່ນປຽບທຽບຫັ້ນນະ ສຸປະຕິດຖິຕາເທວະບຸດກັບອາກາຈະເທວະບຸດນະ ເປັນສ່ຽວກັນຮັກແພງ ເວລາເປັນມະນຸດນະ ຮັກສາສິນ ຄົນໜຶ່ງນະ ບັດຕາຍໄປປຶບແຫຼະເນາະ ໄປເກີດນະ ເປັນເທວະບຸດນະ ສອງສ່ຽວ ບັດສ່ຽວໜຶ່ງ ໂອ້ ຊິຕາຍອີກ 7 ວັນນະ ຕາຍນະ ຮູ້ແລ້ວບຸບພະກຳນະ ເປັນຫຍັງ? ແຕ່ເວລາເກີດເປັນຄົນນະ ລາວເປັນໃຈທີ່ວ່າເປັນຄົນແຂງກະດ້າງເນາະ ເອີ້ນວ່າມານະທິດຖິ ເປັນມິດສາທິດຖິ ເປັນແບບນີ້ນະ ເວລາເຮົາ ລາວເປັນຄົນນະ ບໍ່ສົນໃຈເລື່ອງບາບເລື່ອງບຸນ ເລື່ອງຄຸນເລື່ອງໂທດອີ່ຫຍັງນະ ບໍ່ຈັກຄຸນພໍ່ຄຸນແມ່ ແນ່ ບຸບພະກຳຕົວນັ້ນໄປສະໜອງລາວເນາະ ລາວຊິຕາຍໄປເດ້. ບັດນີ້ແມ່ອອກເຄີຍໄດ້ຟັງເພິ່ນເທດນັ້ນນະເນາະ ອັນນີ້ທ່ານເວົ້າລັດໄປ ກ່ຽວກັບການໄດ້ມາເກີດເປັນຄົນນັ້ນນະ. ບັດນີ້ຄົນເຮົານະແມ່ອອກ ຕາຍໄປນີ້ນະ ເພິ່ນເວົ້າໄດ້ເຈັດຈຳພວກ ແມ່ອອກຊິໄປ ເຫັນບໍ່ ຢູ່ໃນອຸນຫັດສາວິໄສເພິ່ນເທດເຈັດຈຳພວກ ໄປເປັນສັດເດຍລະສານເຈັດຈຳພວກ ຈຳພວກລະ 500 ຊາດ. ເຈັດຈຳພວກໄປຄູນເບິ່ງແມ່ອອກ ບັດນີ້ຈຳພວກໜຶ່ງຫັ້ນ 500 ຊາດ. ສົມມຸດວ່າເຮົານີ້ຕາຍໄປປຶບນີ້ ໄປເປັນໝາຂີ້ເຫື່ອນແມ່ອອກເນາະ ໄປເປັນໝາຂີ້ເຫື່ອນ ຫຼືບໍ່ຕາຍໄປປຶບນີ້ ໄປເປັນໝາຕາບອດ ຫຼືວ່າຕາຍໄປປຶບ ໄປເປັນເຕົ່າຕາບອດ. ເຕົ່າຕາບອດນະແມ່ອອກ ຕາຍໄປປຶບ ໄປເປັນເຕົ່າຕາບອດນີ້ 500 ຊາດໄດ້ ອັນຕາຍມາ ເກີດມາກໍໄປເປັນເຕົ່າອີກ ກໍຕາບອດອີກ. ຕາຍໄປມາປຶບອີກ ຕາຍຈາກເຕົ່າອີກຊາດໜຶ່ງ ກໍໄປເກີດເປັນເຕົ່າອີກ ກໍຕາບອດອີກ 500 ຊາດ. ສົມມຸດວ່າແມ່ອອກຕາຍໄປປຶບ ຫຼືວ່າເຮົາເຈົ້າຂ້ອຍຕາຍໄປປຶບ ຫຼຸດຈາກຄວາມເປັນຄົນໄປເປັນເຕົ່າຕາບອດ ອາຍຸເຕົ່າແມ່ອອກຄິດເບິ່ງດູ ມັນຍືນເທົ່າໃດ? ຮະ? ອາຍຸເຕົ່າເທົ່າໃດ? ອາຍຸເຕົ່າ ຊາດໜຶ່ງຫັ້ນນະ ໄປໃຊ້ກຳຢູ່ຕາບອດ ໄປເປັນເຕົ່າ ຈັກປີອາຍຸເຕົ່າ? ໃຜຮູ້? ຮະ? ໃຜຮູ້ອາຍຸເຕົ່າຈັກປີ? ຍືນໄດ້ແມ່ອອກເຕົ່ານະກັບຊ້າງ ເປັນ 100 200 300 ປີພຸ້ນໃດ໋ ເຕົ່ານະ. ເບິ່ງດູແມ່ອອກ ເພິ່ນເວົ້າຢູ່ໃນອຸນຫັດສານະ ເປັນຫຍັງ? ເປັນໝູ ເປັນໝາ ເປັນຫຸ້ງ ເປັນແຮ້ງ ເປັນເຕົ່າ ເປັນກາ ເປັນຫຍັງແຫຼະ ນົກຫຍັງແບບນີ້ນະ. ບາດນີ້ຢ່າງລະ 500 ຊາດ ແມ່ອອກເບິ່ງດູ ເຈັດຈຳພວກ ອັນນີ້ເພິ່ນຍົກຕົວຢ່າງນີ້ ເຈັດຈຳພວກນີ້ແມ່ນບໍ່? ຈຳພວກລະ 500 ຊາດ ໄປຄູນໄປບວກເບິ່ງແມ່ອອກ ເທົ່າໃດມັນຊິໄປໝົດຫັ້ນນະ. ໃຊ້ກຳຕົວນີ້ ສົມມຸດວ່າໄປເປັນສັດນີ້ໃດ໋ ສົມມຸດວ່າຕາຍປຸບນີ້ນະ ໄປເປັນສັດ ໄປເປັນສັດເດຍລະສານນີ້ ໄປໃຊ້ກຳຢູ່ນີ້ແມ່ອອກ ເຈັດຈຳພວກນີ້ ຈຳພວກລະ 500 ຊາດ ເບິ່ງດູ ຫຼຸດຈາກຄວາມເປັນສັດນີ້ ສົມມຸດວ່າລົງໄປເປັນນີ້ ບໍ່ແມ່ນຊິໄດ້ກັບມາເປັນຄົນງ່າຍໆເດ້ຫັ້ນນະ. ຈົນວ່າໄປຕົກນະລົກແມ່ອອກ ບາດນີ້ນະ ຍາມໃດຊິໄປວິດຈາກນະລົກຂຶ້ນໄປເປັນເປລດ ເປລດອີກກໍບໍ່ແມ່ນງ່າຍ ວິດຈາກຫັ້ນມາອີກ ປາໂທ້ ໄປເປັນສັດເດຍລະສານອີກ. ເບິ່ງດູ ນີ້ເພິ່ນປຽບທຽບວ່າ ການເກີດຂອງມະນຸດຫັ້ນຍາກ ເພິ່ນປຽບທຽບເໝືອນກັບເຕົ່າຕາບອດຢູ່ໃນມະຫາສະໝຸດ. ມັນສ່ຳກັນຫຼືບໍ່ສ່ຳກັນ ແມ່ອອກເບິ່ງດູນະ ເຈັດຈຳພວກ ຈຳພວກລະ 500 ຊາດ ໄປບວກລົບຄູນຫານເບິ່ງ ໂອກາດເຮົາຈະໄດ້ກັບມາອີກນະ. ນີ້ ອັນນີ້ຄືຍາກ ແມ່ອອກ ການເກີດເປັນມະນຸດ. ອ້າວ ສອງ ແມ່ອອກ ກິດສັງ ມັດຈານະ ຊີວິຕັງ ນີ້ ເມື່ອເຮົາເກີດໄດ້ເປັນມະນຸດແລ້ວ ຊິມີອາຍຸຢູ່ດົນໆ ແມ່ອອກ ນະ ຢູ່ໃນໂລກນີ້ນະ ໃຜກໍຢາກຢູ່ດົນນັ້ນແຫຼະ ໃຜຊິເກີດມາແລ້ວເນາະ ແມ່ນບໍ່? ຢ່າງໜ້ອຍເຮົາກໍອາຍຸໄຂ 80 90 ປີພຸ້ນແຫຼະ ກໍຍັງບໍ່ຢາກຕາຍ 80 90 ປີກໍແມ່ນບໍ່? ແຕ່ວ່າຢາກຢູ່ໃຫ້ມັນດົນໆ ເອີ້ນວ່າເກີດມາເປັນມະນຸດແລ້ວ ຢາກຢູ່ແບບດົນໆ ເຫິງໆ ຕາມອາຍຸໄຂນີ້ ກໍຍາກອີກ. ບໍ່ແມ່ນບໍ່ຍາກເດ້ ແມ່ນບໍ່? ຍາກ. ເອົາ ໃຜຜູ້ໃດຮູ້ວ່າເຮົາຊິໄປມື້ໃດນີ້? ບໍ່ໄດ້ຮູ້ຈັກຄົນເລີຍ ແມ່ນລະວະ? ດຽວເຮົາຊິຢູ່ຍືນນານໄປຈັ່ງໃດນີ້? ນັ້ນໆ ເຫັນບໍ່? ນີ້ແຫຼະ ການທີ່ຈະໄດ້ເປັນມະນຸດແລ້ວ ຊິຢູ່ດົນໆ ນະ. ບາດນີ້ຢູ່ດົນໆແລ້ວ ສ້າງຄຸນງາມຄວາມດີໄດ້ບາດນີ້ນະ. ບາງເທື່ອເຮົາຢູ່ດົນໆນີ້ຫຼົງ ຢູ່ໃນໂລກນີ້ດົນຫຼົງ ລືມແລ້ວໃດ໋ ລືມຕົວເອງມາແລ້ວໃດ໋ ລືມຜູ້ມານຳເຮົາແລ້ວໃດ໋. ເວລາເຮົາເກີດມາ ເຫັນບໍ່? ຄົນເຮົາມາ ເກີດມາປຶບ ລືມແລ້ວ. ຫຼົງຫຍັງ? ເຮົາຫຼົງຫຍັງແມ່ອອກ? ຮະ? ເຫັນບໍ່? ນີ້ໆ ເຮົາເກີດມາໃນນີ້ນະ ຈະວ່າເກີດມາແລ້ວຊິຢູ່ດົນໆນານໆໃນໂລກນີ້ນະ ຢູ່ນານໆນະ ຢູ່ເພື່ອຫຍັງ? ນີ້ ເຮົາກໍຫຼົງ ເຮົາກໍລືມ ແລ້ວອີ່ຫຍັງພາເຮົາຫຼົງແມ່ອອກ? ຫຼົງທຸກຄົນເດ້ ບໍ່ແມ່ນບໍ່ຫຼົງເດ້ ເກີດມານີ້ນະ ຫຼົງເລີຍ ໂລບ ໂກດ ຫຼົງ ເນາະ. ພຸດທະເຈົ້າເພິ່ນເອີ້ນວ່າອະກຸສົນມູນແມ່ອອກ. ອັນນີ້ຄືຮາກເຫງົ້າ ຮາກເຫງົ້າເດ້ ນີ້ນະ ຮາກເຫງົ້າເດ້ ໂລບ ໂກດ ຫຼົງ ເອີ້ນວ່າອະກຸສົນມູນ ຮາກເຫງົ້າມັນ ກໍແມ່ນຕົ້ນໄມ້ ກໍແມ່ນຮາກແກ້ວມັນແມ່ອອກ ອັນນີ້ນະ. ຄັນຕັດຮາກແກ້ວນີ້ໄດ້ ຕາຍເລີຍຕົ້ນໄມ້ນະ. ຕັດຕົ້ນຮາກຝອຍມັນຊິບໍ່ໄດ້ຕາຍນີ້ ນີ້ຕົ້ນໄມ້ແບບນີ້ນະ. ຮາກແກ້ວມັນບໍ່ທັນຂາດນະ ໄປຕັດຮາກແກ້ວປຸບຕາຍຄໍຫຼໍ. ເຮົານີ້ຄືກັນ ຄັນໄປຕັດນີ້ ສາມຮາກນີ້ແມ່ອອກ ໂລບ ໂກດ ຫຼົງນີ້ໄດ້ ຈົບເລີຍ. ນີ້ ເຮົາຫຼົງນີ້ແມ່ອອກ ເຮົາຫຼົງໃນນີ້ແຫຼະນະ ເນາະ. ເກີດມາແລ້ວຫຼົງແຫຼະ. ເອົາ ຄິດເບິ່ງແມ່ອອກ ຫຼົງຫຍັງ? ຫື? ຫຼົງຫຍັງ? ຮູ້ຢູ່ບໍ່ວ່າຕົວເອງຫຼົງຫຍັງເກີດມານີ້? ຮະ? ເຮົາຫຼົງຫຍັງ? ເຮົາລືມຫຍັງ? ເຮົາລືມໃຜ? ເວລາເຮົາເກີດມາແຫຼະ ເຮົາຫຼົງແລ້ວ ເຮົາລືມໃຜບາດນີ້? ຫື? ຮູ້ຢູ່ບໍ່? ອີຫຍັງມັນພາໃຫ້ຫຼົງ? ລາບ. ອີຫຍັງອີກແມ່ອອກ? ຮະ? ລາບ ຍົດ ສັນລະເສີນ ສຸກ ແມ່ນບໍ່? ຮະ? ຈຳພວກນີ້ມັນມາຫໍ່ຫຸ້ມເຮົາ ມາມັດເຮົາ. ລາບ ຮູ້ຈັກບໍ່? ລາພະ ລາບ ຮູ້ຈັກບໍ່ແມ່ອອກ? ລາບ ບໍ່ແມ່ນລາບປູລາບປາເດ້. ລາບປູລາບປາ ລາບເປັດ ລາບໄກ່ ລາບງົວ ລາບຄວາຍ ເຮົາມັນແຊບເດ້ ອັນນີ້ນະ ເນາະ. ກະແຊບກໍບໍ່ແມ່ນ ແຕ່ວ່າລາບໂຕນີ້ນີ້ແຮງໜັກ ແຮງແຊບກວ່າລາບປູລາບປາອີກໄດ໋. ລາບໂຕນີ້ນະ ແຮງແຊບ ແຮງນົວ ແຮງມັນ ມື່ນຫູມື່ນຕາບໍ່ໄດ້ເລີຍ. ມັນກິນລາບໂຕນີ້ນີ້ແຮງກວ່າລາບປູລາບປາ. ລາພະແປວ່າຫຍັງ? ຮະ? ຈົວ ນະ ຄູບາວ່າຈົວ ຈົວ ວ່າແນວໃດ? ຮະ? ລາບສັກກາລະ. ມີຫຍັງໃນລາບສັກກາລະ? ຮະ? ເງິນຄຳສົມບັດ ເຂົ້າຂອງພັດສະຖານ ຍາດຕິພີ່ນ້ອງ ລູກເມຍ ສາລະພັດ ເອກຂອງໂລກ ຊິໄດ້ອອກບວດນະ. ໂອ້ຍ ພໍ່ນີ້ເຮັດແນວໃດ? ເຈົ້າຊາຍສິດທັດຖະລູກຜູ້ດຽວນະ ເຮັດແນວໃດ? ຊິເອົາຫຍັງມາຜູກ ຫຍັງຊິມາມັດ ຫຍັງຊິມາຮັດ ຫຍັງຊິມາດຶງໄວ້ເນາະ? ຊິບໍ່ໃຫ້ເພິ່ນໜີ ຢາກໃຫ້ຄອງລາຊະສົມບັດ ຊັບສົມບັດທຸກຢ່າງ ຢາກໃຫ້ລູກນະ ບໍ່ຢາກໃຫ້ໜີສືບຕະກູນ ມັດໄວ້. ແຕ່ເກີດມາເພິ່ນມີຊັບແລ້ວນະ ມອບໃຫ້ ເພິ່ນເອົາຫຍັງໄດ້ມັດໄວ້? ມັດເຈົ້າຊາຍສິດທັດຖະ ພະເຈົ້າສຸດໂທດທະນະ ຜູກຜາສາດໄວ້ໃຫ້ແມ່ອອກ ຜາສາດລາຊະວັງ ຍາມຮ້ອນຢູ່ອີກຫຼັງໜຶ່ງ ຍາມໜາວຢູ່ອີກຫຼັງໜຶ່ງ ຍາມຝົນຢູ່ອີກຫຼັງໜຶ່ງ ເຮັດໃຫ້ສະໜຸກສຸຂະ ເອີ້ນວ່າເອົາອັນນີ້ມາມັດມາຜູກ. ນາງສະໜົມກົມມະວັງ ບໍ່ອຶດ ເປັນພັນເປັນໝື່ນມາ ມີແຕ່ຜູ້ງາມໆ ມີແຕ່ຄົນຂີ້ຮ້າຍບໍ່ມີ. ກະສີອັນນັ້ນນະຂີ້ຮ້າຍນະ ເອົາອອກ ປ່ຽນ ປ່ຽນເລື້ອຍໆນະ. ນາງສະໜົມນະມາຢູ່ນະ ມະໂຫລະສົບຄວາມງາມມ່ວນໃນຫູໃນຕາ ໃນຫູໄດ້ຍິນແຕ່ສຽງມ່ວນໆ ໃນຕາເຫັນແຕ່ຂອງງາມໆ ໃນປາກໄດ້ກິນແຕ່ຂອງແຊບໆເນາະ. ເຈົ້າຊາຍສິດທັດຖະ ຮ່າງກາຍສຳຜັດແນວຢາກ ແນວຕິດແນວຫຍັງ ຈິດໃຈບໍ່ມີຫຍັງມາກະທົບກະເທືອນ. ເຈົ້າຊາຍສິດທັດຖະເຫັນບໍ່ ມັນມັດນະ ມັດໄວ້ ຫິງໄວ້ ນັ້ນວັດຖຸເຂົ້າຂອງເດ້ ນັ້ນນະ ເງິນຄຳສົມບັດອີກບໍ່ເວົ້າ ອັນນັ້ນນະ ມີນະ. ພະເຈົ້າສິດທຸໂທດທະນະ ອ້າວ ວັດຖຸເຂົ້າຂອງມີໝົດ ແລະໃຫ້ສະໜຸກສຸກສະບາຍນະ ເຮືອນຊານລານແປ້ນ ຊັບສິນເງິນຄຳມັນຍັງມີ. ເອົາຫຍັງອີກມາມັດບາດນີ້? ເຈົ້າສຸດໂທດທະນະ ເອົາຫຍັງ? ເອົາຫຍັງແມ່ອອກ? ເຄີຍອ່ານຢູ່ພຸດທະປະຫວັດ ພຸດທະເຈົ້າ ແຕ່ຍັງເປັນເຈົ້າຊາຍສິດທັດຖະນະເນາະ. ພະເຈົ້າສຸດໂທດທະນະຮູ້ແລ້ວວ່າໃນລູກນີ້ ພວກພາມນີ້ທຳນາຍແລ້ວ ຊິໄປບວດແທ້ໆ ນີ້ກໍບວດເລີຍນີ້ນະ. ເຮັດແນວໃດຊິມັດ? ເອົາຫຍັງບາດນີ້? ວັດຖຸກໍມີໝົດແຫຼະ ສະໜຸກສຸຂະແຫຼະ. ເອົາຫຍັງອີກ? ໂຕທີສອງມາມັດ ຮະ? ເອົາຫຍັງ ແມ່ຂາວ? ຮະ? ຫາເມຍໃຫ້ບາດນີ້ນະ ມີຊັບສົມບັດເລີຍ ວ່າເຊືອກເສັ້ນໂຕທີສອງແລ້ວເມຍນະ ມັດປັບເອງບາດນີ້ ໂອ້ຍ ເນາະ ເຊືອກຜູກຄໍແມ່ອອກ ປໍຜູກສອກ ປອກໃສ່ຕີນເນາະ. ພະເຈົ້າສຸດໂທດທະນະນີ້ມັດ ຄິດວ່າຊິມັດມື ມັດຕີນ ມັດຄໍລູກນີ້ ຕ້ອງຢູ່ແລ້ວ. ເຊືອກເສັ້ນທີສອງເອົາມາໃສ່ແລ້ວບາດນີ້ ເອົາເມຍມາໃຫ້ ອິງແລ້ວ ຢູ່ແລ້ວ ກໍຍັງບໍ່ຄັກອີກ ຍັງບໍ່ມີລູກມີເຕົ້າເນາະບາດນີ້. ຢູ່ໄປ ຢູ່ໄປ ໄດ້ລູກເນາະ ເຈົ້າຊາຍສິດທັດຖະນີ້ໄດ້ລູກອອກມາ ເສັ້ນທີສາມແມ່ອອກ ມັດຕຶງແລ້ວ ເຊືອກຜູກຄໍ ປໍຜູກສອກ ປອກໃສ່ຕີນ. ພະເຈົ້າສຸດໂທດທະນະນີ້ໝັ້ນໃຈແລ້ວບາດນີ້ ມັດທັງຄໍ ມັດທັງມື ມັດທັງຕີນ ລູກຊາຍເຈົ້າຊາຍສິດທັດຖະນີ້ໝັ້ນໃຈແລ້ວ ບໍ່ໄປແລ້ວບາດນີ້ນະ. ເບິ່ງດູແມ່ອອກ ເຫັນບໍ່? ມາໜັກ ນີ້ ຄັນຄົນເຮົາຫຼົງບໍ່ແມ່ອອກ ຮະ? ນີ້ເຊືອກສາມເສັ້ນນີ້ມັດເຮົານີ້ ເຮົາຫຼົງນີ້ ເຮົາຫຼົງໂຕນີ້ໄດ໋ນີ້ ຫຼົງລາບ ແມ່ນບໍ່? ອັນເຮົາເກີດມາປຶບນີ້ ເຮົາຫຼົງຈຳພວກນີ້ ເຊືອກສາມເສັ້ນນີ້ມັນມັດເຮົາຢູ່ນີ້ ເຮົາເຈົ້າຂ້ອຍນີ້ນະ. ມີໝົດບໍ່ເຊືອກສາມເສັ້ນນີ້ແມ່ອອກ ມີໝົດບໍ່? ຮະ? ແມ່ອອກໄປບໍ່ໄດ້ກໍເພາະອັນນີ້ແລ້ວນີ້ນະ. ແມ່ນບໍ່? ມາຊົ່ວຄັ້ງຊົ່ວຄາວ ກໍເພາະມັນຍາກເຊືອກສາມເສັ້ນນີ້ລະ. ດຽວນີ້ແມ່ອອກບໍ່ທັນໄດ້ຕັດ ວາງໄວ້ຊົ່ວຄາວຊື່ໆ ຍານມັນຊື່ໆ ລ່າມມັນໄວ້ຊື່ໆ ນີ້ນະ ບໍ່ທັນໄດ້ຕັດ. ແລ້ວລະວ່າ ນີ້ໆ ເຊືອກຕົວສາມເສັ້ນນີ້ແມ່ອອກ ກິເລດສາມໂຕນີ້ ທີ່ມັນເຮັດໃຫ້ເຮົາເກີດມາປຸບເຮົາຫຼົງ. ເຈົ້າຊາຍສິດທັດຖະນີ້ກໍຫຼົງ ບໍ່ແມ່ນນ້ອຍໆເດ້ ແມ່ອອກ ຢູ່ກັບນີ້ນະ ພະເຈົ້າສຸດໂທນະນີ້ ໂອ້ຍ ໝັ້ນໃຈ ບໍ່ໄປແຫຼະ ຊັບສົມບັດກໍມີ ເມຍກໍມີ ລູກກໍມີແລ້ວ ໝັ້ນໃຈສະບາຍ ບໍ່ຕ້ອງເປັນຫ່ວງແລ້ວເດ້ ເຫັນບໍ່? ແຕ່ເຮົານີ້ ຄັນມີສ່ຳນີ້ ມັນອອກ ມັນກໍຢູ່ແລ້ວເນາະ ແມ່ນບໍ່? ຄົນມັນໄປບໍ່ໄປດອກ. ແຕ່ບໍ່ແມ່ນແນວນັ້ນເດ້ ເຈົ້າຊາຍສິດທັດຖະເອີ້ນວ່າໂພທິສັດມາເກີດ ຕຽມຕົວຢູ່ແລ້ວ ຮອດບັ້ນຮອດຄາວ ຕ້ອງອອກໄປ. ນີ້ແມ່ອອກ ເຮົາຫຼົງຢູ່ໃນນີ້ນະ ມະນຸດເຮົາເກີດມາຫຼົງຢູ່ໃນນີ້ລະ ເອີ້ນວ່າລາບ ຍົດ ສັນລະເສີນ ສຸກ ຕິດຢູ່ນີ້ ຄົນເຮົານະ ກັບປຸຖຸຊົນນີ້ ຢູ່ກັບສິ່ງນີ້. ນັ້ນເຫັນບໍ່ ເກີດຂຶ້ນມາແລ້ວ ເອີ້ນວ່າໄດ້ຈະໄປເປັນມະນຸດແລ້ວ ຈະໄດ້ຢູ່ດົນໆ ນານໆ ຢູ່ດົນໆ ແລ້ວສ້າງຄຸນສ້າງປະໂຫຍດໃຫ້ແກ່ຕົນເອງ ສ້າງຄຸນແກ່ປະໂຫຍດແກ່ສັງຄົມ. ວ່າເວລາເຮົາເກີດມານີ້ ໂອ້ ເວລາເຮົາຈະຢູ່ໃນໂລກນີ້ ນ້ອຍທີ່ສຸດ ນ້ອຍເດ້ ອາຍຸ 40-50 ປີນີ້ ບາງເທື່ອເຮົາກໍບໍ່ຮູ້ຊ້ຳວ່າເຮົາເກີດມາແລ້ວ ບາງເທື່ອອາດຈະເກີດມາປຶບຕາຍເລີຍກໍມີ ເກີດມາ 10 ປີ ໄວລຸ້ນ ຈັກມື້ໜຶ່ງກໍຕາຍກໍມີ ກາງຄົນເຖົ້າໄປແບບນີ້. ນັ້ນແຫຼະ ຈະວ່າເຮົາຈະຢູ່ໃນໂລກນີ້ເປັນມະນຸດນະ ຢູ່ແລ້ວທຳຄຸນງາມຄວາມດີ ເກີດມາແລ້ວໄດ້ທຳຄຸນງາມຄວາມດີ ຮູ້ຈັກບາບ ຮູ້ຈັກບຸນ ຮູ້ຈັກຄຸນ ຮູ້ຈັກໂທດ ຍາກ. ນັ້ນ ນີ້ຄືຍາກອັນທີສອງແມ່ອອກເນາະ ຍາກວ່າທີ່ຈະຢູ່ດົນໆ ນານໆ ຢູ່ໃນໂລກນີ້. ຜູ້ລາງຄົນກໍຢູ່ຈົນອາຍຸໄຂ 80-90 ປີ ແຕ່ວ່າທຳຄຸນທຳປະໂຫຍດເນາະ ເອີ້ນວ່າຕຽມໂຕແມ່ອອກເນາະ. ເຢັນທ່ານນີ້ ເວົ້າຍົກຕົວຢ່າງໃຫ້ເຫັນ ມີແມ່ຍ່າໜຶ່ງ ແມ່ຍ່າແກັດນີ້ແຫຼະ ເວົ້າໃຫ້ຟັງນະ ແຈກເຂົ້າເຊົ້ານີ້ເນາະ. ອັນເວົ້າແນວດີດອກ ບໍ່ແມ່ນເວົ້າແນວບໍ່ດີລາວດອກເນາະ. ຍາດານີ້ເຄີຍໄປລົມລາວແຕ່ກີ້ ເຄີຍນັ່ງລົມລາວ ລາວເວົ້າໃຫ້ຟັງຊີວິດລາວຕັ້ງແຕ່ມາ ເວົ້າເລື່ອງຄວາມທຸກຄວາມຍາກ ຄວາມລຳບາກອີ່ຫຍັງ ສູ້ຊີວິດມາ ມາເສື້ອຄາຄິງ ສິ້ນຄາຄິງ ມາຢູ່ເມືອງສະຫວັນ ລາວກໍເລົ່າໃຫ້ຟັງເນາະ ລຳບາກກາກກຳ ຫາຢູ່ຫາກິນ ເພື່ອຊິຕັ້ງຕົນຕັ້ງໂຕມາໄດ້ນີ້ ລາວ ໂອ້ຍ ນະ ເວລາຫາຢູ່ຫາກິນແຕ່ກີ້ມັນບໍ່ມີ ເຫັນເພິ່ນກິນເພິ່ນທານ ລາວວ່າ ໂອ້ຍ ຢາກກິນຢາກທານນຳໃດເດ້ ລາວຄິດນັ້ນແຫຼະ ລາວວ່າ ຍາມໃດເດ້ ເຮົາຊິມີນຳໝູ່ນຳຄູ່ ລາວວ່າ ຢາກກິນຢາກທານ. ບາດລາວມາຕັ້ງຕົນຕັ້ງໂຕ ລາວກໍ ໂອ້ຍ ລາວເຮັດສົມໃຈລາວອີ່ຫຼີໃດ໋ ແມ່ນຫຍັງແກັດນັ້ນ ທານນະ ທານຈົນບໍ່ມີຫຍັງແລ້ວ ລາວວ່ານະ ອ້າວ ຂ້ານ້ອຍ ໄປມື້ໃດກໍຢ່າ ລາວວ່າ ໝັ້ນໃຈລະ ພໍແລ້ວ ລາວວ່ານັ້ນນະ ການໃຫ້ກິນໃຫ້ທານ ການໃຫ້ຫຍັງສະຫຼະ ບໍ່ມີຫຍັງແລ້ວ ເຕັມທີ່ ຕາຍມື້ໃດກໍໄດ້ ຕາຍມື້ອື່ນມື້ຮືນີ້ກໍໄດ້ ລາວວ່າ ຂ້ານ້ອຍບໍ່ມີຫຍັງຂະແໜງແຂງໃຈ ບໍ່ມີຫຍັງນ້ອຍອົກນ້ອຍໃຈ ໄດ້ທຳໄດ້ຫຍັງແຫຼະ ໄດ້ເຮັດ ຊັບສົມບັດທີ່ມີ ພໍໄດ້ພໍມີພໍກິນ ລາວວ່າ ບໍລິຈາກທານເຕັມທີ່ ບໍ່ຫວງຫຍັງ ບໍ່ມີຫຍັງ ລາວວ່ານະ ບໍ່ມີຫຍັງດອກ ໄປນຳໄດ້ ລາວວ່າ ມີຄຳກໍບໍ່ໄດ້ແບກໄປນຳດອກ ມີເງິນກໍບໍ່ໄດ້ແບກໄປດອກ ລາວວ່າ ຮ້ານຂາຍເຄື່ອງຫຍັງນີ້ກໍ ມັນກໍບໍ່ໄດ້ໄປນຳເຮົາດອກ ລາວວ່າ ລາວວ່າ ຍາດານເຄີຍໄປລົມລາວແຕ່ກີ້ ລາວເລົ່າໃຫ້ຟັງ ນະ ນີ້ຄືຕຽມ ແມ່ອອກຕຽມກັນຮູ້ແລ້ວ ວັດຖຸເຂົ້າຂອງເງິນຄຳພັດສະຖານ ຂອງຢູ່ໃນໂລກອັນນີ້ ມັນບໍ່ແມ່ນຂອງເຮົາເນາະ ບໍ່ແມ່ນຂອງເຮົາ ຊິແມ່ນຂອງໃຜ? ເຮົາຫາລົດລົ້ມລົດຕາຍ ຜູ້ລາງຄົນແມ່ນບໍ່? ເຫັນບໍ່? ຫຼົງບໍ່? ຫຼົງຫຼືບໍ່ຫຼົງ? ແມ່ອອກ ເຮົາຫຼົງໄດ໋ ຜູ້ລາງຄົນຫຼົງໄດ໋ ແມ່ອອກ ຫຼົງທຸກຄົນນັ້ນແຫຼະໄປ ມະນຸດປຸຖຸຊົນ ບໍ່ມີໃຜບໍ່ຫຼົງດອກ ຫຼົງແຫຼະ ຄັນບໍ່ໄດ້ສຶກສາທຳມະແດ່ໆ ຫຼົງໂລດ ແມ່ອອກ ເກີດມາໃນໂລກນີ້ ມີເຮືອນກໍຫຼົງກັບເຮືອນ ມີຊັບສິນເງິນຄຳສົມບັດຫຼາຍກໍຫຼົງແຫຼະ ເປັນທຸກເປັນຍາກນຳມັນແຫຼະ ລຳບາກກາກກຳນຳມັນແຫຼະ ມັນບໍ່ແມ່ນວ່າບໍ່ທຸກໄດ໋ ຢູ່ໃນໂລກອັນນີ້ນະ ທຸກແຕ່ທຳອິດ ໄດ້ທຸກຫຍັງແມ່ອອກ? ເຮົາເກີດມາປຶບແລ້ວ ມັນບໍ່ທັນມີຫຍັງ ທຸກຫຍັງ? ຮະ? ທຸກຢາກມີ ທຸກບໍ່ຢາກມີນະ? ຮະ? ຍາມບໍ່ມີນະຢາກມີ ທຸກບໍ່? ທຸກ ແມ່ນລະຫວາ? ແບບດຽວກັບຄົນຢາກໄດ້ເມຍນະ ຄົນຢາກໄດ້ຜົວນະ ທຸກບໍ່ຢາກໄດ້ທຳອິດນະ? ຮະ? ທຸກບໍ່? ທຸກບໍ່ແມ່ອອກ? ຮະ? ຍາມເປັນບ່າວເປັນສາວນີ້ໄດ້ກັນທຸກບໍ່? ທຸກເດ້ແມ່ນບໍ່? ເພື່ອຊິໄດ້ກັນນະ ປ້າ ເອົາຈິດເອົາໃຈແມ່ນລະຫວາແມ່ອອກ? ບັດໄດ້ມານີ້ທຸກອີ່ຫຍັງອີກ? ທຸກອີ່ຫຍັງອີກ? ທຸກແບບໜຶ່ງອີກໄດ໋. ຍາມທຸກຢາກໄດ້ນະກໍພໍແຮງແລ້ວ ບັດໄດ້ມາແລ້ວນະ ທຸກຫຍັງອີກບັດນີ້? ຮະ? ແບບດຽວກັບເຮົາຫາເງິນນະນະແມ່ອອກ ຍາມມັນບໍ່ມີນະທຸກຫາ ບັດມັນໄດ້ມາແລ້ວເດ້ ບັດນີ້ມັນໄດ້ມາ ໄດ້ມາ ໄດ້ມາ ໄດ້ຫຼາຍ ທຸກຫຍັງອີກບັດນີ້? ຮະ? ທຸກຮັກສາມັນອີກ ແມ່ນລະຫວາ? ຈັກໜ້ອຍຄົນມາກູ້ ຈັກໜ້ອຍຄົນມາລັກ ໝູ່ບໍ່ໃຊ້ ຢ້ານເຂົາຕົວະເຂົາຕົ້ມ ສາລະພັດແຫຼະ. ທຸກບໍ່? ທຸກໃດ໋ ນັ້ນໆໆ ທຸກ ມັນທຸກເດ້ ມີແລ້ວກໍທຸກ ແມ່ນລະຫວາ? ແບບດຽວເຮົາມີລົດມີລາງຫັ້ນນະແມ່ອອກ ຍາມບໍ່ມີພັດຢາກມີ ບັດມີແລ້ວກໍທຸກຮັກສາມັນອີກ ທຸກດູແລມັນອີກ ຍິ່ງມີລົດລາຄາສູງໆໄດ໋ຫັ້ນນະ ແຮ່ງທຸກອີກຮັກສາ ກໍລົດຖີບຫ້າງ ບໍ່ເປັນຫຍັງດອກ ລົດຈັກຫ້າງນະ ໃຜຢາກເອົາໄປກໍຢ່າ ຈອດໃສກໍໄດ້. ກໍລົດຊິດີໆແດ່ ລົດລາຄາສູງໆແດ່ ໄປຈອດໄວ້ ມີໄມ້ຂີດບໍ່? ຜູ້ໃດໄປຂີດຊະ ໄປຂີດໄປຂຽນ ໂອ້ ກິເລດກໍຂຶ້ນນີ້ແຫຼະນັ້ນນະ ຂຽນ ອັນນີ້ບໍ່ ທຸກນຳມັນອີກ ທຸກຮັກສາ ມີຜູ້ໄປຂູດໄປເກົາສີລົດນະ ມັນໂວຍມັນວາຍ ກໍເອົາອີກແລ້ວ ທຸກນະ ທຸກແຫຼະ ທຸກຮັກສາ ມັນມີແຫຼະແມ່ອອກ ທຸກຮັກສາອີກ ຍາທ່ານພະພຸດທະເຈົ້າເພິ່ນເວົ້າໄວ້ຖືກອີ່ຫຼີ ເພິ່ນເວົ້າໃສ່ຂີ້ ເວົ້ານຳຄົນນະ ເພິ່ນເວົ້າຖືກໄດ໋ ບໍ່ແມ່ນເວົ້າຂີ້ຕົວະໄດ໋ ພະພຸດທະເຈົ້ານະ ເວົ້າຄວາມຈິງ ແຕ່ຄົນເຮົານະ ມັນບໍ່ຍອມຮັບຄວາມຈິງນະ ທຸກ ຍາມບໍ່ມີກໍທຸກ ບັດມີແລ້ວກໍທຸກ ທຸກຮັກສາ ກໍແບບຜົວແບບເມຍເຮົາແຫຼະເນາະ ເອົາກັນແມ່ນບໍ່ແມ່ອອກ ບັດໄດ້ມາແລ້ວເຮັດຫຍັງ ມັນທຸກຫຍັງບັດນີ້? ຮະ? ທຸກຫຍັງ ໄດ້ລູກໄດ້ເມຍແລ້ວ? ເອົ້າ ແມ່ອອກຜູ້ໄດ້ຜົວແລ້ວທຸກຫຍັງ? ຮະ? ທຸກຮັກສາແມ່ນບໍ່? ຢ້ານມັນໄປຫັ້ນໄປນີ້ ແມ່ນລະວ່າແມ່ອອກ? ຢ້ານຄູ່ມື້ນີ້ແຮງເຕັກ ຢ້ານມັນມີກິກຫັ້ນກິກນີ້ ຄືເຂົາເວົ້າພາສາສະໄໝໃໝ່ນີ້ ກິກເນາະ ຄູ່ມື້ນີ້ ຍາທ່ານກໍບໍ່ນຳເຂົາ ກິກໆກັກໆ ແມ່ນມັນເປັນຫຍັງເນາະ ຢ້ານມັນໄປກິກຫັ້ນກິກນີ້ ເຂົາວ່າ ເອົາແລ້ວຮັກສາແລ້ວ ທຸກຮັກສານະ ມັນຄືກັນເລີຍໄດ໋ແມ່ອອກ. ກໍມີວັດຖຸ ເຮົາກໍທຸກຮັກສາ ກໍມີຜົວມີເມຍກໍທຸກຮັກສາອີກ ຢ້ານມັນນອກໃຈ ຢ້ານມັນອີ່ຫຍັງ ໂອ້ຍ ສາລະພັດ. ໄປຄິດແມ່ ແມ່ອອກ ໄປຄິດພະພຸດທະເຈົ້າເພິ່ນສອນ ໂອ້ຍ ຍາທ່ານເອີຍ ຈະໄປເວົ້າຄັກເວົ້າຖືກອີ່ຫຼີວະ ເພິ່ນເວົ້າຄວາມຈິງມາໃນຍຸກໃດສະໄໝໃດ ອັນນີ້ເພິ່ນເທດໄດ້ 2000 ກວ່າປີພຸ້ນໃດ໋ແມ່ອອກ. ສອນພຸ້ນ ຕັ້ງແຕ່ 2000 ກວ່າປີພຸ້ນ 2500-600 ປີພຸ້ນ ແຕ່ເພິ່ນມີຊີວິດຢູ່ແຕ່ 2600 ປີພຸ້ນ ຄຳສອນອັນນີ້ນະ ເຮົາມາຄິດໃນຍຸກ ເອີຍ ວ່າທຳມະກໍຄືທຳມະ ຄວາມຈິງກໍຄືຄວາມຈິງ ເປັນ 100 ປີ 1000 ປີ ເປັນລ້ານປີ ມັນກໍຍັງເປັນຄວາມຈິງຢູ່ຫັ້ນເດ້. ນີ້ທຸກຮັກສາ ບັດທຸກອີກເດ້ ບັດນີ້ ເອົາ ຮັກສາແລ້ວທຸກຫຍັງອີກບັດນີ້? ຮັກສາແລ້ວໄດ້ບັດນີ້ນະ ບັດຫຍັງບັດນີ້? ບັດມັນພັດພາກ ມັນສູນເສຍ ແມ່ນບໍ່? ໄຟໄໝ້ ນ້ຳຖ້ວມ ຄົນລັກ ຫຍັງສາລະພັດ ມັນພັດພາກເດ້ ເຮົາບໍ່ພັດພາກມັນ ແຕ່ມັນພັດພາກເຮົາ. ທຸກບໍ່ແມ່ ຄົນຢືມເງິນເຂົາບໍ່ສົ່ງ ຮະ? ເຂົາມາຢືມເງິນເຂົາບໍ່ສົ່ງ ທຸກບໍ່? ທຸກ. ນັ້ນແຫຼະ ມັນພັດພາກນະ ມັນບໍ່ຢາກຢູ່ນຳເຮົາເລີຍ ມັນບໍ່ຢາກຢູ່ນຳເຮົາ. ນັ້ນແຫຼະຄວາມພັດພາກ ຄວາມສູນເສຍ ທຸກໄດ໋. ບໍ່ວ່າແຕ່ວັດຖຸນະ ວັດຖຸເຂົ້າຂອງນີ້ ມັນຂອງນອກກາຍແທ້ໆ ເຮົາກໍຍັງທຸກພໍແຮງແລ້ວ ທຸກນຳມັນ. ໂອ້ຍ ສາລະພັດທຸກເນາະ. ແມ່ຂາວແມ່ຊີ ເພິ່ນພາໄຫວ້ພະຕອນເຊົ້າທຸກມື້ ເຫັນບໍ່? ທຳວັດເຊົ້າຫັ້ນນະ. ຊາຕິປິທຸກຂາ ມີຫຍັງ? ຄວາມເກີດເປັນຫຍັງ? 10 ກວ່າທຸກ ຜູ້ໃດມັນໄລ່ຢູ່ຫັ້ນແມວ 10 ກວ່າທຸກ ເຫັນບໍ່? ຊາຕິປິທຸກຂາ ນັ້ນເພິ່ນບອກແລ້ວ ຄວາມເກີດເປັນທຸກ. ອີຫຍັງອີກບັດນີ້? ຊະລາປິທຸກຂາ ຄວາມແກ່ທຸກບໍ່? ທຸກໄດ໋ນີ້ ປວດຫົວເຂົ່ານີ້ ຄືຍາທ່ານນີ້ກໍຮູ້ສຶກແຫຼະ ນັ່ງຫຼາຍກໍປວດຫົວເຂົ່າ ທຸກ. ໂອ້ ນີ້ຄວາມແກ່ ຄວາມຊະລາ ປວດຫັ້ນປວດນີ້ ແມ່ນບໍ່? ໂອ້ຍ ມັນແມ່ນອີ່ຫຼີເດ້ ນັ່ງຫຼາຍກໍປວດຫົວເຂົ່າ ເຈັບຫົວເຂົ່າເດ້. ນີ້ ແຕ່ກີ້ຍັງນ້ອຍເຮົາບໍ່ຮູ້ດອກສ່ຳໝູ່ນີ້ ແມ່ນບໍ່? ເຂົາວ່າເຈັບຫົວເຂົ່າເປັນຈັ່ງໃດ ບໍ່ຈັກ. ບໍ່ຈັກດອກເຈັບຫົວເຂົ່ານະ ເຈັບແຂ້ງເຈັບຂາ ບໍ່ຮູ້. ແນ່ 50-60 ແລ້ວຮູ້ແລ້ວໄດ໋ບັດນີ້. ໂອ້ຍ ນັ່ງດົນກໍປວດຫົວເຂົ່າ ລຸກຍາກໄປຍາກ ແມ່ນລະວະ ຈັກມັນມາແຕ່ໃສ. ນັ້ນ ເອີ້ນວ່າຄວາມຊະລານະ ເຫັນບໍ່? ນີ້ແຫຼະຈະວ່າຄວາມທຸກນະ ສາລະພັດ. ນີ້ແຫຼະຈະວ່າການເກີດຂຶ້ນມາເປັນມະນຸດນີ້ ຍາກເດ້. ແມ່ອອກຢູ່ດົນໆແລ້ວ ເຫັນຄວາມເປັນຈິງ ສັດຈະຄວາມເປັນຈິງ ທຸກສິ່ງທຸກຢ່າງທີ່ມັນເກີດຂຶ້ນມາໃນໂລກນີ້ ເປັນທຳມະທັງໝົດ ສອນເຮົາທັງໝົດ ເຕືອນເຮົາທັງໝົດ. ໃນທີ່ວ່າເພິ່ນກໍຢ່າຫຼົງເດີ ຢ່ານັ້ນເດີ ຢ່າເພີດເພີນເກີນໄປ ຢ່າຫຼົງເກີນໄປ. ເຮົາມາຢູ່ຊົ່ວຄັ້ງຊົ່ວຄາວ ວັດຖຸເຂົ້າຂອງເຫຼົ່ານີ້ ໄດ້ມາແລ້ວໃຊ້ມັນ ແຕ່ຢ່າໃຫ້ມັນເປັນນາຍເຮົາໄດ໋ ເຂົ້າໃຈບໍ່? ບາງເທື່ອເຮົາຫາມາ ຫາເງິນມາ ເພິ່ນມັນເປັນນາຍມັນ ມັນເປັນນາຍເຮົາ ຢາກໃຊ້ໄປເສຍດາຍ ເສຍດາຍເຮັດໄປສັງ? ເຮົາຫາມາແລ້ວໃຊ້ມັນ ບາງເທື່ອມັນໃຊ້ເຮົາ ແມ່ນບໍ່ແມ່ອອກ? ເສຍດາຍ ຢາກໃຊ້ເສຍດາຍວ່າ ໂອ້ຍ ນັ້ນໆໆ ເຫັນບໍ່? ນີ້ນະ ແຕ່ວ່າເດີ ນີ້ຄືການທີ່ເກີດເປັນມະນຸດໄດ້ຢູ່ດົນໆ ແມ່ອອກ ຍາກ ຍາກ ຍາກວ່າໃຊ້ຊີວິດໃຫ້ມັນມີຄ່າ ໃຊ້ຊີວິດໃຫ້ມັນມີຄຸນຄ່າ ຮູ້ຈັກຜິດຮູ້ຈັກຖືກ ໄດ້ຜິດໄດ້ຖືກເນາະ. ນີ້ບໍ່ແມ່ນວ່າເປັນຄົນນະມັນງ່າຍດອກເນາະ ເວົ້າແນວນີ້ຊະ ເກີດມາປຶບນີ້ເປັນຄົນແລ້ວໄດ໋ແມ່ ເກີດມາປຶບນີ້ເປັນຄົນແລ້ວໄດ໋ນະ ຄົນໝົດ ຕ່າງແຕ່ວ່າເພດ ແຕ່ງວ່າເພດຍິງເພດຊາຍນີ້ ແຕ່ວ່າເກີດມາເປັນຄົນ ອັນເປັນຄົນແລ້ວຊິໄປເປັນຫຍັງ ໄປເປັນມະນຸດນັ້ນນະ ມັນຍາກເນາະ. ຈາກຄວາມເປັນຄົນແລ້ວມາເປັນມະນຸດບາດນີ້ນະ ອັນນີ້ຄືມັນຍາກ ເປັນມະນຸດນີ້ມັນຍາກ ຍາກບໍ່? ມະນຸດແປວ່າຫຍັງ? ຮະ? ຈົວ ເປັນຫຍັງ? ຊຸມເຈົ້າຮຽນບາລີກໍຮຽນນະ ມະນຸດ ມະນຸດຊະ ແປວ່າໃດມະນຸດ? ຮະ? ນັ້ນ ແນວຮຽນບໍ່ຈື່ບໍ່ຈຳນີ້ນະເຈົ້າ. ມະນຸດກໍແປວ່າຜູ້ສູງ ຜູ້ມີໃຈສູງເນາະ ສູງແຫຼະ ຍົກສູງແຫຼະ ຮູ້ຜິດຮູ້ຖືກ ຮູ້ຕ່ຳຮູ້ສູງ ເກີດມາແລ້ວເອີ້ນມະນຸດ ເປັນວ່າຜູ້ປະເສີດໄດ໋ເນາະ. ນັ້ນ ຈະວ່າຄົນເຮົານະ ເປັນຄົນນະ ບໍ່ອຶດ ເກີດມານະ ໃຜກໍເປັນຄົນໝົດ ແຕ່ວ່າຊິມາເປັນມະນຸດນີ້ ຮູ້ຈັກຜິດ ຮູ້ຈັກຖືກ ສຳມາທິດຖິນະ ນັ້ນ ເຫັນບໍ່? ຮູ້ຈັກຊົ່ວ ຮູ້ຈັກດີ ຮູ້ຈັກດຳ ຮູ້ຈັກຂາວ ຮູ້ຈັກສັ້ນ ຮູ້ຈັກຍາວ ຮູ້ຈັກໜັກ ຮູ້ຈັກເບົາ. ຄັນວ່າມະນຸດນັ້ນຮູ້ ນີ້ ຊັ້ນຄົ້ນຊື່ໆ ບໍ່ຮູ້ນະ ມັນຄົ້ນໄປໝົດເດ້ ຄົນນະ ຄົ້ນໄປທົ່ວທີບເດ້ ຄົນເຮົານັ້ນນະ ເຫັນບໍ່? ນີ້ລະ ນີ້ຂໍ້ທີສອງເນາະ ເກີດມານະ ຊິຢູ່ມີອາຍຸເຖິງນານນະ. ເອົາ ຂໍ້ທີສາມ ກິດຈັງສັດທຳມະເທສະນາ ນີ້ແມ່ອອກ ເກີດມາແລ້ວຈຶ່ງໄດ້ຟັງທຳ ພົບພຸດທະສາສະໜາ ແມ່ອອກ ພົບພຸດທະສາສະໜາແລ້ວຈະໄດ້ມາຟັງເທດຟັງທຳ ປະພຶດປະຕິບັດ ຍາກບໍ່? ຍາກບໍ່ແມ່ອອກ? ຮະ? ຄົນລາວເຮົານີ້ຖືພຸດບໍ່ພຸດ ເຂົ້າວັດບໍ່ເຂົ້າ ເຂົ້າບໍ່ເຂົ້າ ເຂົ້າໃຈສ່ຳໃດ ຫຼັກຄຳສອນພຸດທະເຈົ້ານະ. ອັນນີ້ໄດ໋ແມ່ອອກ ຜູ້ຈະໄດ້ເຂົ້າໃກ້ຟັງເທດຟັງທຳ ເຂົ້າອົກເຂົ້າໃຈທຳມະທຳໂມແທ້ໆ ຍາກ. ແມ່ອອກ ກໍຈະໄດ້ມາຟັງເທດຟັງທຳ. ເອົາ ຄິດເບິ່ງ ສັງເກດເບິ່ງແມ່ນແມ່ອອກ ນີ້ໆໆ ເອົາ ຄືງານປະຕິບັດທຳນີ້ ກໍເວົ້າປຽບທຽບຄົນໃນເມືອງສະຫວັນນັ້ນ ຈັກແສນແມ່ອອກ ຮະ ຈັກໝື່ນ? ຄົນທີ່ຈະໄປປະຕິບັດທຳຫຼືຫຍັງໄປນີ້ ມີໜ້ອຍເດ້ແມ່ອອກ. ອັນເຂົ້າວັດໄປທານຊື່ໆນັ້ນມີຫຼາຍຢູ່ແມ່ອອກ ແຕ່ບໍ່ຊິຟັງທຳໃດເນາະ. ກິດສັງທຳມະເທສະນັງ ຜູ້ຈະໄດ້ໄປຟັງທຳນະແມ່ອອກ. ບາງເທື່ອບາງຄົນໄປໃສ່ບາດ ແຕ່ບໍ່ໄດ້ເຄີຍຟັງທຳຈັກເທື່ອ ໃຫ້ທານຊື່ໆ ໄປໃສ່ບາດແລ້ວກໍໄປ. ວ່າຊິມານັ່ງຟັງເທດຟັງທຳ ເຂົ້າອົກເຂົ້າໃຈ ຄູບາອາຈານເທດສອນນະ. ຍາກໃດ໋ແມ່ອອກ ຍາກໃດ໋. ນີ້ໆ ຄືຟັງເທດນີ້ ຄືແບບນີ້ນີ້ ນີ້ໆ ຫຼາຍເບິ່ງດູ ຄົນໃນເມືອງສະຫວັນນີ້ເທົ່າໃດ ມານີ້ພໍຮອດບໍ່ 500? ຫຶ? ໜ້ອຍໃດ໋. ນີ້ໆ ຈະຟັງທຳ ກໍຈະໄດ້ຟັງທຳນີ້ຍາກ. ນີ້ ຕົວທີສາມມັນຍາກຢູ່ໃນໂລກອັນນີ້ນະ. ຄິດເບິ່ງດູ ຈັກຍາກບໍ່ຍາກ. ບາງເທື່ອເຮົາມາຟັງທຳ ເຮົາຍັງບໍ່ເຂົ້າໃຈນະແມ່ອອກ. ຜູ້ມາຟັງບາງເທື່ອກໍບໍ່ເຂົ້າໃຈຊ້ຳ. ນັ້ນໆ ບໍ່ຕ້ອງໄປເວົ້າຊະ ຜູ້ບໍ່ໄດ້ມານະ ແຮ່ງໄກອັນນັ້ນນະ. ອັນເວົ້າຜູ້ມານີ້ນະ ມານັ່ງຟັງມັນກໍ ໂອ້ຍ ຈັກເພິ່ນເວົ້າໄປຫຍັງ ຈັກເພິ່ນເທດໄປຫຍັງ ແມ່ນບໍ່? ຈັກເພິ່ນວ່າແນວໃດ ບໍ່ເຂົ້າໃຈໃດ໋. ທຳມະມັນບໍ່ໄດ້ງ່າຍໆເດ້ແມ່ອອກເນາະ. ກໍບໍ່ແມ່ນຍາກເກີນໄປ ແລ້ວກໍບໍ່ແມ່ນວ່າງ່າຍເກີນໄປໃນທຳມະນີ້ນະ. ຄັນເຮົາບໍ່ຕັ້ງອົກຕັ້ງໃຈ ບໍ່ສຶກສາອີ່ຫຼີນີ້ ບໍ່ໄດ້ເຂົ້າໃຈງ່າຍໆເດ້ແມ່ອອກ ທຳມະນີ້ນະ. ເຮົາເບິ່ງຄືຕື້ນ ເຮົາເບິ່ງຄືເລິກ ເວົ້າຄືງ່າຍເດ້ແມ່ອອກ ທຳມະນີ້ ແຕ່ວ່າມັນຍາກ. ມັນຍາກຢູ່ບ່ອນໃດ? ຮະ? ຮູ້ຢູ່ບໍ່ວ່າມັນຍາກແມ່ອອກ? ຍົກມືຂຶ້ນເບິ່ງ ຜູ້ໃດຮູ້ສຶກວ່າທຳມະມັນຍາກ ຍາກຢູ່ບ່ອນໃດ? ຮູ້ຢູ່ບໍ່ວ່າມັນຍາກນະ? ຄັນບໍ່ຮູ້ແລ້ວມັນກໍແລ້ວແຫຼະແມ່ອອກ. ສົມມຸດວ່າຄືເຮົາດຶງເຊືອກນີ້ ດຶງມັນບໍ່ໄປ ມັນຂ້ອງຢູ່ໃສ? ຮະ? ສົມມຸດເຮົາດຶງເຊືອກນີ້ ມັນບໍ່ໄປ. ເອົ້າ ເຊືອກເສັ້ນນີ້ມັນໄປຂ້ອງຢູ່ໃສ? ມັນເກາະຢູ່ຕົ້ນໄມ້ນັ້ນ ມັນຈັ່ງຮູ້ ໄປຮູ້ຈັກບ່ອນປົດໄດ້ແມ່ອອກ. ເຮົາຟັງເທດຟັງທຳນີ້ຄືກັນ ຕ້ອງຮູ້ມັນຍາກ. ມັນຍາກຢູ່ໃສ? ມັນຈັ່ງບໍ່ເຂົ້າໃຈຟັງທຳມະ. ຟັງແລ້ວຟັງອີກ ຟັງແລ້ວຟັງອີກ ຟັງຕັ້ງແຕ່ນ້ອຍຈົນເຖົ້າ ມັນຄືຍັງຊື່ໆຢູ່ນະ. ມັນຍັງຄືບໍ່ໄປບໍ່ມາຢູ່ນະ ມັນຄືຕື້ໆ ຕື້ໆຢູ່ ຟັງແນວໃດກໍ ມັນຕ້ອງຮູ້ຈັກບ່ອນຍາກບ່ອນງ່າຍໄດ໋ແມ່ອອກ ມັນຈຶ່ງຮູ້ຈັກບ່ອນແກ້. ຄັນອັນນີ້ຟັງໄປແລ້ວບໍ່ຮູ້ຈັກ ຈັກຍາກຈັກງ່າຍ ຈັກມັນຂ້ອງຢູ່ໃສແມ່ອອກ. ແບບດຽວກັບເຮົາດຶງເຊືອກດຶງຫຍັງນີ້ແຫຼະ ຍາທ່ານປຽບທຽບ ຮູ້ຈັກບໍ່ ມັນຍາກ ມັນຂ້ອງຢູ່ໃສ? ໂອ້ ມັນຂ້ອງຢູ່ໃນເຫງົ້າໄມ້ຕົວນັ້ນເດ້ ມັນຂ້ອງຢູ່ຕົ້ນໄມ້ນັ້ນ ຮູ້ຈັກບ່ອນແກ້ເດ້ແມ່ອອກ. ຄັນວ່າເມົາແຕ່ດຶງຊື່ໆ ເຮັດໃດມັນຊິໄປ? ດຶງມັນບໍ່ໄປນະ ມັນຂ້ອງຢູ່ ມີແຕ່ດຶງຢູ່ພີ້ລະ ບໍ່ໄປເບິ່ງບໍ່ມັນຂ້ອງນະ ພາກັນດຶງແຊວໆຢູ່ພີ້ນະ ດຶງກໍດຶງຕິ ແມ່ນບໍ່? ຄັນມັນເຊືອກຂາດກໍລົ້ມຊື່ໆນັ້ນແຫຼະ. ນີ້ຟັງທຳມະນີ້ຄືກັນ ແມ່ອອກ ຕ້ອງຮູ້ຈັກວ່າມັນຍາກ ມັນຍາກຢູ່ໃສ ມັນເປັນຫຍັງບໍ່ເຂົ້າໃຈ ຟັງແລ້ວຟັງອີກ ຟັງແລ້ວຟັງອີກ ແນ່ ມັນຕ້ອງຮູ້ຈຸດມັນໃດ ແມ່ອອກເດີ ບໍ່ແມ່ນຄັນບ່ອນໜຶ່ງໄປເກົາບ່ອນໜຶ່ງແລ້ວ ແນວນັ້ນໃດ ເຈັບຫົວໄປກິນຢາຫຍັງ ກິນຢາເຈັບທ້ອງ ເປັນແຜຢູ່ແຂ້ງ ໄປກິນໃດ ໄປໃສ່ແຜ ໄປໃສ່ຢາຢູ່ໃສ ມັນກໍແລ້ວຊາດເທົ່ານັ້ນແຫຼະ ແມ່ອອກເອີຍ ມັນຕ້ອງກິນຢາໃຫ້ມັນຖືກໂລກເນາະ ເປັນໂລກຫຍັງ ເຈັບຫົວ ກິນຢາໃຫ້ມັນຖືກຂະໜາດມັນນະ ເຮົານີ້ວ່າກິນຢາມັນບໍ່ຖືກໂລກຈັກເທື່ອເດ້ ມາຍາມໃດກໍເຈັບຫົວກໍກິນພາລາ ເຈັບທ້ອງກໍກິນພາລາ ແມ່ນບໍ່? ເປັນແຜກໍເອົາຢາພາລາໃສ່ ເຈັບກະເພາະກໍກິນຢາພາລາ ເຮັດແນວໃດຊັ້ນ? ມັນໄດ້ຊິຖືກໂລກຈັກເທື່ອ ມັນໄດ້ຊິດີຈັກເທື່ອເນາະ. ນີ້ແນວ ຈະວ່າທຳມະນີ້ງ່າຍຄືຍາກ ຍາກຄືງ່າຍ ແມ່ອອກເນາະ. ອັນງ່າຍນີ້ມັນງ່າຍໃນນີ້ ແມ່ອອກ ງ່າຍທຳມະເດີ. ຍາດານຊິເວົ້າ ມັນຍາກ ມັນຍາກຢູ່ບ່ອນໃດ? ຮະ? ຍາດານຊິເວົ້າໃຫ້ຟັງວ່າມັນຍາກ ມັນງ່າຍນີ້ ງ່າຍແນວໃດ? ງ່າຍທຳມະນະ ງ່າຍນີ້ເຮົາເວົ້າໄດ້ ແມ່ອອກ ຈື່ໄດ້ ແມ່ນບໍ່? ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເຮົາທ່ອງແບບນົກແກ້ວນົກຂົນທອງ ອາໄສຈຳ ອາໄສຈື່ຊື່ໆ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ປານາຕິປາຕາເວລະມະນີ ສິກຂາປະທັງສະມາທິຍາມິ. ເອົາ ເຮົາເວົ້າມາຈັກປີແລ້ວແມ່ອອກ ອັນສິນຫ້ານີ້ນະ? ຮະ? ຈັກປີແລ້ວ? ຈຳບໍ່? ຈື່ບໍ່? ຈື່ວ່າສິນຫ້າແລ້ວຮູ້ຈັກໂລດ ທ່ອງຂຶ້ນກັບປາກ. ງ່າຍບໍ່? ອາໄສທ່ອງ ອາໄສຈຳ ອາໄສຫຍັງນີ້ ເລົ່ານີ້ງ່າຍ. ທຳມະພະພຸດທະເຈົ້າມັນງ່າຍ ອັນເຮົາຮຽນແນວນີ້ງ່າຍ ອາໄສຄວາມຈຳອັນໜຶ່ງ. ມັນຍາກ ຍາກຢູ່ໃດ? ອ້າວ ຍາດານຊິເວົ້າໃຫ້ຟັງບໍ່ ມັນຍາກ ຍາກບ່ອນເອົາໄປປະຕິບັດແມ່ອອກ. ອັນໂຕສິນຫ້ານະ ອັນທຳມະພຸດທະເຈົ້ານີ້ ພຸດທະເຈົ້ານີ້ເພິ່ນຄືໃຫ້ເອົາໄປປະຕິບັດໄດ້ ບໍ່ແມ່ນຊິມາເວົ້າຫຼິ້ນ ຄືເຮົາເວົ້າຫຼິ້ນ ເປັນສາສະນະພິທີຊື່ໆໄດ໋. ເຮົານີ້ນັ້ນ ພຸດບ້ານເຮົາເມືອງເຮົານີ້ ເວົ້າເປັນພິທີກຳ ສາສະນະພິທີ ແຕ່ມັນບໍ່ມີໃຜເອົາໄປປະຕິບັດຫັ້ນນະແມ່ອອກ ຍາກ. ມັນມີໜ້ອຍ ສ່ຳສິນຫ້ານີ້ນະ ບໍ່ຕ້ອງໄປເວົ້າແນວອື່ນຊະແມ່ອອກ ເອົາສ່ຳສິນຫ້ານີ້ນະ. ຍາກບໍ່ສິນຫ້ານີ້? ຍາກ. ເຮົາປະຕິບັດນະ ໃຜປະຕິບັດໄດ້ຫ້າຂໍ້? ເອົາ ລອງດູ ຍາກບໍ່? ນີ້ມັນຍາກໂຕປະຕິບັດທຳມະພຸດທະເຈົ້ານະ ນີ້ບໍ່ມັນຍາກນະ. ແລ້ວເຮົາເຫັນບໍ່ມັນຍາກ ວ່າຍາກປະຕິບັດນະ ເຮົາເຮັດແນວໃດບັດນີ້ນະ? ເຮົາຊິເຮັດແນວໃດ? ໃຫ້ມັນເຮັດໄດ້ ໃຫ້ມັນປະຕິບັດໄດ້. ຄັນເຮົາປະຕິບັດໄດ້ແລ້ວມັນງ່າຍ. ອັນເຮົາຈົ່ມ ເຮົາທ່ອງ ເຮົາຮຽນນີ້ມັນງ່າຍແມ່ອອກ ເລົ່າສອງສາມມື້ກໍຈື່ແລ້ວ ສ່ຳບົດສູດບົດເທດນີ້ແມ່ນບໍ່? ພຸດທັງສະລະນັງຄັດສາມິ ເຂົ້າໃຈ ປານາ ອາທິນນາ ກາເມ ມຸສາ ສຸຣາ ເວົ້າໄດ້ໝົດ. ແຕ່ມັນຍາກ ຍາກການປະຕິບັດເດີ ທຳມະພຸດທະເຈົ້ານະ. ພຸດທະເຈົ້າເພິ່ນສອນນະ ເພິ່ນໃຫ້ເອົາໄປປະຕິບັດໄດ້ ບໍ່ແມ່ນເຮົາມາເວົ້າຫຼິ້ນ ເວົ້າຕາມຫຼັງກັນຢູ່ນີ້ໄດ໋. ເຮົານີ້ສ່ວນຫຼາຍເວົ້າເປັນສາສະນະພິທີ ແມ່ອອກເອີຍ ຄູ່ມື້ນີ້ ແບບໄປຂໍສິນນຳພະ ພະກໍໃຫ້ແຫຼະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ແມ່ອອກກໍວ່າຕາມຫຼັງຫັ້ນແຫຼະ ຈູງກັນຢູ່ຫັ້ນແຫຼະ ແມ່ອອກ ເຮົາກໍຈູງກັນຢູ່ນີ້ລະ. ຕົວໃດປີຢູ່ ພຸດທັງ ພຸດທັງ ສະລະນັງຄັດສາມິ ພຸດທັງ ສະລະນັງຄັດສາມິ ທຳມັງ ສະລະນັງຄັດສາມິ ພະສົງເວົ້າ ແມ່ອອກກໍເວົ້າຕາມຫຼັງກັນຢູ່ນີ້ແຫຼະ ແຕ່ບໍ່ກ້າວໜ້າ ບໍ່ພັດທະນາອີ່ຫຍັງ ຢູ່ເກົ່າແບບນີ້ ຊິວ່າແນວໃດສະ? ພະພຸດທະເຈົ້າເພິ່ນບໍ່ແມ່ນວ່າໃຫ້ມາເວົ້ານຳຫຼັງກັນແບບນີ້ ໃຫ້ປະຕິບັດໄດ໋. ນີ້ຄືໂຕຍາກແມ່ເດີ ທຳມະພຸດທະເຈົ້າ. ຮູ້ຈັກແລ້ວບໍ່ ວ່າມັນຍາກນະ? ຮູ້ແລ້ວບໍ່? ເອົາ ໄປເບິ່ງບາດນີ້ ເຮັດແນວໃດໃຫ້ມັນງ່າຍຂຶ້ນ. ຮູ້ຈັກບໍ່ມັນຍາກແລ້ວເນາະ? ຮູ້ຈັກບໍ່ມັນຍາກແລ້ວ ໄປແກ້ ໄປແກ້ໄຂ ໄປປັບປຸງ ໄປພັດທະນາ. ຮູ້ແລ້ວມັນຍາກຢູ່ນີ້ເນາະ ພະຍາຍາມ ຍາກປານໃດກໍພະຍາຍາມໃຫ້ມັນໄດ້ນະ. ໃນຂໍ້ທີສີ່ເນາະ ຈະໄດ້ຟັງທຳແມ່ອອກ ຄຳສອນພຸດທະເຈົ້ານະຍາກແມ່ອອກເດີ. ຟັງແລ້ວຊິເຂົ້າອົກເຂົ້າໃຈຍາກ ເຂົ້າອົກເຂົ້າໃຈແລ້ວຊິເອົາໄປປະພຶດປະຕິບັດຍາກຍິ່ງເຂົ້າໄປອີກ. ໄປຄິດເບິ່ງ ຍາທ່ານເວົ້າແມ່ນຫຼືບໍ່ແມ່ນ ແມ່ອອກ ໄປຄິດເບິ່ງເດີ. ຝາກໄວ້ ແມ່ນຫຼືບໍ່ແມ່ນ ທຳມະພຸດທະເຈົ້ານະ ໄປນອນຄິດ ນັ່ງຄິດເບິ່ງ ມັນແມ່ນແທ້ບໍ່ເນາະ? ອ້າວ ຍາກໂຕສຸດທ້າຍ ໂຕສຸດທ້າຍແມ່ອອກ ຍາກ ພະພຸດທະເຈົ້າແມ່ອອກເນາະ ກິດໂສ ພຸດທານະມຸບປະໂທ ພຸດທະເຈົ້າຈະເກີດຂຶ້ນຢູ່ໃນໂລກນີ້ ຍາກບໍ່ແມ່ອອກ? ຮະ? ພະພຸດທະເຈົ້າອົງໜຶ່ງໆ ທີ່ຈະເກີດຂຶ້ນມາຢູ່ໃນໂລກນີ້ນັ້ນນະ ຍາກແສນຍາກ ບຳເພັນມາເທົ່າໃດແມ່ອອກນະ? ສີ່ອະສົງໄຂ ກຳໄລແສນກັບ ເພິ່ນວ່າ. ຍາທ່ານກໍຈົນນັບບໍ່ໄດ້ ສີ່ອະສົງໄຂຈັກເທົ່າໃດ ນັບເປັນຕົວເລກເຮົານະ ຕາຍເກີດ ຕາຍເກີດ ຈັກເທົ່າໃດ ສີ່ອະສົງໄຂ ນັບເບິ່ງດູແມ່ອອກ ຈັກຕົວເລກ ຮະ? ສີ່ອະສົງໄຂນະ ຈັກຕົວເລກ? ບໍ່ແມ່ນງ່າຍໆເດ້ແມ່ອອກ. ພະພຸດທະເຈົ້າອົງໜຶ່ງໆ ນີ້ຊິເກີດຂຶ້ນມາໄດ້ນະ ໂອ້ ນີ້ລະ ເຈົ້າວ່າສີ່ຢ່າງນີ້ແມ່ອອກ ທີ່ຈະເກີດຂຶ້ນມາຢູ່ໃນໂລກນີ້ຍາກເນາະ. ຈື່ເດີແມ່ອອກເດີ ຈື່ວ່າສິ່ງທີ່ເກີດຂຶ້ນມາຢູ່ໃນໂລກນີ້ ສິ່ງທີ່ເກີດຂຶ້ນມັນຍາກໃນໂລກມີຢູ່ສີ່ຢ່າງເນາະ. ຍາທ່ານຊິເວົ້າສ່ຳນີ້ ມື້ນີ້ເທດໃຫ້ສ່ຳນີ້ ບໍ່ເອົາຫຼາຍ ເວົ້າໄປຫຼາຍກໍແມ່ອອກບໍ່ຈື່ດອກ. ເອົາສີ່ຂໍ້ນີ້ ມາເທື່ອໜ້າຊິມາຖາມອີກ ຖາມແມ່ອອກ ມາປີໜ້າ ມາເທດປີໜ້າ ຄັນຍັງອາຍຸໝັ້ນຂວັນຍືນ ຊິມາຖາມແມ່ອອກອີກ. ເອົາ ອີ່ຫຼີໃດ 365 ມື້ ມັນບໍ່ໄດ້ງ່າຍເດ້ແມ່ອອກເອີຍ ຊິຢູ່ໄດ້ນະ ອີ່ຫຼີໃດ ບໍ່ແມ່ນງ່າຍໆເດ້. ບາງເທື່ອກໍ ຫ້ວຍ ຮອດ 3-4 ເດືອນນີ້ ຕາຍໄປກໍມີ ກໍບໍ່ຮູ້ໄດ໋. ອີກ 2-3 ມື້ 2 ຊົ່ວໂມງ ຕາຍໄປກໍມີໄດ໋. ບາງເທື່ອບໍ່ລອດໄດ໋ 2025 ນີ້ ພວກມານັ່ງນຳກັນນີ້ ລອງເບິ່ງເອົາ ລົງທະບຽນໄວ້ກໍໄດ້ນີ້ ໃຜຊິຍືນໄປຮອດອີກ ລອດ 2025 ນີ້ ຂຽນຊື່ໄວ້ກໍໄດ້ໂລດນີ້. ເອົາ ປີໜ້າແລ້ວມາຖາມເບິ່ງ ເຄີຍມານີ້ ຜູ້ໃດໄດ້ຍັງຢູ່ ຄັນຍັງຢູ່ກໍຖືວ່າ ໂອ້ ໂຊກອີ່ຫຼີ ຍັງຢູ່ໝົດຫັ້ນນະ ແມ່ນບໍ່? ເຂົາຍັງຢູ່ໝົດອີກ ລອດອີກ 365 ມື້ນີ້ ມາປີໜ້າ ໂອ້ ຄົບໝົດນີ້ນະ. ໂອ້ຍ ຊິແມ່ນບຸນລົ້ນເຫຼືອອີ່ຫຼີເດ້ນີ້ນະ ເພິ່ນຕໍ່ອາຍຸໃຫ້ເຮົາອີ່ຫຼີ. ດີໄດ໋ ບໍ່ແມ່ນຈະໄປງ່າຍເດ້ ເຮົາໄປຢູ່ໄດ້ 365 ມື້ເນາະ. ນີ້ເດີ ຈະວ່າເອົາສ່ຳນີ້ເນາະ ມື້ນີ້ເນາະ ຍາທ່ານເທດໃຫ້ຟັງ ເວົ້າໃຫ້ຟັງ ຫຼັກຂອງການຟັງທຳໄດ໋ແມ່ອອກເດີ ຍາທ່ານຊິບອກໃຫ້ ໜຶ່ງ ຟັງເອົາບຸນ ຟັງແນວໃດ ຟັງເອົາບຸນ. ສອງ ຟັງເອົາຄວາມຮູ້ແມ່ອອກ ຟັງເທດ ຟັງຫຍັງກໍຢ່າແມ່ອອກ ຢ່າຟັງເອົາຄວາມມ່ວນຊື່ໆ ຢ່າຟັງເອົາຄວາມສຸກຊື່ໆ ອັນນັ້ນຄືຟັງເອົາບຸນ. ຟັງເອົາບຸນນີ້ ຟັງເພາະຄວາມສຸກຊື່ໆໄດ໋ ສະບາຍຈິດສະບາຍໃຈຊື່ໆໄດ໋ ແຕ່ບໍ່ໄດ້ຫຍັງ ບໍ່ຈື່ຫຍັງ ບໍ່ຈຳຫຍັງ ແມ່ນບໍ່? ອັນນັ້ນຟັງເອົາບຸນ ເຮັດຫຍັງ? ເຮັດເອົາບຸນ ໄດ້ສະບາຍໃຈຊື່ໆ ແຕ່ບໍ່ໄດ້ຫຍັງ ບໍ່ຈື່ຫຍັງ ບໍ່ຈຳຫຍັງໃນສະໝອງເລີຍ. ໂຕທີສອງນີ້ຄືຟັງຫຍັງ? ຟັງເອົາຄວາມຮູ້. ນີ້ແມ່ອອກ ໂຕຟັງເອົາຄວາມຮູ້ນີ້ ດຶບຂຶ້ນມາເດ້ ຈາກຄວາມເອົາບຸນນະ ຟັງເອົາຄວາມຮູ້ ໃຫ້ຟັງເອົາຄວາມຮູ້ເດີແມ່ອອກເດີ. ຟັງຄວາມຮູ້ນີ້ເຮັດແນວໃດ? ໃຊ້ຄາຖາ ສຸຈິ ປຸລິ ຄາຖາໄດ໋ນີ້ ຄາຖາ ເພິ່ນເອີ້ນວ່າຄາຖາ ຄາຖາໃຈປ່ອງ ຄາຖາຮຽນໜັງສືເກັ່ງ ເຂົາເອີ້ນວ່າ ສຸຈິປຸລິ ລູກຫຼານເດີ ກໍຍັງໄດ້ຄາຖາຮຽນໜັງສືເກັ່ງ ຈົ່ມເອົາເດີ ສຸຈິປຸລິ ສຸຈິປຸລິ ຈົ່ມເອົາ. ສຸ ແປວ່າຫຍັງແມ່ອອກ? ແປວ່າຟັງ ຟັງຄັກໆ ເວລາເພິ່ນເວົ້າເພິ່ນເທດ ໄປຫຍັງກໍຢ່າແມ່ອອກ ໄປວຽກໄປງານໄປຫຍັງ ຟັງນີ້ ໂຕຟັງນີ້ສຳຄັນເດ້ແມ່ອອກ. ຄົນເຮົາທະເລາະກັນຜິດກັນ ເພາະຫຍັງແມ່ອອກ? ເພາະຫຍັງ? ເພາະຟັງນີ້ແຫຼະ ຟັງບໍ່ຮູ້ເລື່ອງ ບາງເທື່ອຟັງບໍ່ເຂົ້າຖ້ວນທີນະ ໄປເວົ້າສຸມສີ່ສຸມຫ້າ ເປັນເສິກເປັນເສືອ ທະເລາະວິວາດກັນ ເພາະຟັງນີ້ໄດ໋ ຟັງບໍ່ດີນະ ໄປເວົ້ານະ ເວົ້າໄປທາງໃໝ່ລະ ເອົາແລ້ວເຂົ້າໃຈຜິດແລ້ວ ນັ້ນໆໆ ໂຕຟັງນີ້ສຳຄັນໄດ໋ນະ. ຟັງໄດ້ເຮັດໃດ ສົມມຸດມັນບໍ່ຈື່ເດ້ ເຮັດໃດ? ຕ້ອງຈົດແມ່ ຕ້ອງຈົດຕ້ອງແຕ້ມ ເວລາເຮົາຟັງນີ້ນະເນາະ. ໂຕນີ້ເອີ້ນວ່າຟັງເອົາຄວາມຮູ້ ຕ້ອງມີມິກ ມີກະດາດມາຈົດໄວ້ ໂອ້ ເພິ່ນເວົ້າທຳມະຂໍ້ນີ້ ຈົດໄວ້ ຈົດໄວ້ ຢ່າມັນລືມ. ສຸຈິ ສຸແປວ່າຟັງ ຈິ ຈິດຂອງເຮົານີ້ຕ້ອງຄິດນຳແມ່ ເວລາຟັງ ຄິດໃຄ່ຄວນພິນິດພິຈາລະນານຳ. ປຸເດ້ ຄິດແລ້ວ ໂອ້ ມັນບໍ່ເຂົ້າໃຈ ຖາມ ຖາມແລ້ວເຮັດແນວໃດ? ໂອ້ ໝົດຂໍ້ຂ້ອງສົງໄສແລ້ວເນາະ ໂອ້ ລະອຽດລະອໍ ເຂົ້າໃຈແລ້ວ ເຮັດແນວໃດກັນລືມ? ຂຽນໄວ້ ມື້ໜ້າໄປນີ້ປືດເບິ່ງຫຍັງເບິ່ງ ນີ້ຫຼັກການຂອງການນັ້ນນະເນາະ. ໜຶ່ງ ຟັງເອົາຄວາມຮູ້ ສອງ ຟັງແລ້ວເຮັດໃດ? ຮູ້ແລ້ວເອົາໄປເຮັດຫຍັງບາດນີ້? ເອົາໄປປະຕິບັດ. ນີ້ຄືຫຼັກຂອງການຟັງ ເອົາໄປປະຕິບັດ ນີ້ຄືຫົວໃຈຫຼັກໆແນ່ໆ ເຫັນບໍ່? ສີ່ ຫຍັງສີ່ລະ? ຟັງຕາມອຸປະນິໄສເຄີຍຟັງ. ຮູ້ຈັກໄໝແມ່ອອກ? ຟັງແບບອຸປະນິໄສເຄີຍຟັງ. ຟັງແບບໃດອຸປະນິໄສເຄີຍຟັງ? ຮະ? ກໍເພິ່ນວ່າ ໂອ້ຍ ໄປຟັງເທດກໍໄປ ໄປແຫຼະ ເພິ່ນພານົບກໍນົບ ເພິ່ນພາໄຫວ້ກໍໄຫວ້ ຟັງແບບເຮົາຟັງພະເວດຫັ້ນນະ ແນວຟັງຕາມອຸປະນິໄສຊື່ໆ. ຟັງເພິ່ນພາເທດເດີ ເທດເດີ ພໍ່ແມ່ເພິ່ນເຄີຍໄປຟັງເທດ ຟັງມື້ໜຶ່ງວັນໜຶ່ງແຫຼະ ຕາຍໄປນີ້ຊິບໍ່ໄດ້ຕົກນະລົກໃດ໋ ນີ້ໆໆ ເຊື່ອໃນນີ້ ຟັງ ຟັງແຫຼະ ໝົດມື້ໝົດເວັນ ແຕ່ບໍ່ເຂົ້າໃຈຫຍັງ ບໍ່ຮູ້ອີ່ຫຍັງນະ ຕາມອຸປະນິໄສເຄີຍຟັງ. ຕາຍ ເຂົ້າໃຈບໍ່ເຂົ້າໃຈກໍຢ່າ ເຮັດໄປແນວນັ້ນແຫຼະ ອຸປະນິໄສເຄີຍເຮັດແບບນັ້ນ ເຄີຍທຳແບບນີ້ ຜິດຖືກບໍ່ຈັກນະ ໂຕນີ້ນະ ຈັກຜິດຈັກຖືກ ອຸປະນິໄສນີ້ນະ. ນີ້ ເອົາ ໂຕທີຫ້າແມ່ອອກ ຟັງຫຍັງ? ຟັງອຸທິດສ່ວນບຸນສ່ວນກຸສົນຫາຜູ້ວາຍຊົນໄປ. ເຄີຍເຫັນບໍ່ແມ່ອອກ? ຄົນລົ້ມຄົນຕາຍ ເຮົາໄປຟັງເທດຟັງທຳ ຍາມເວລາຄົນລົ້ມຄົນຕາຍ ບາງບ່ອນນີ້ ທ່ານໄປເຫັນເນາະ ອັນນີ້ນະ ໃນເມືອງສະຫວັນເຮົານີ້ແຫຼະ ຢູ່ທົ່ວປະເທດນີ້ແຫຼະ ວ່າຊັ້ນຊະ. ຍາມຄົນລົ້ມຄົນຕາຍ ເວລາໄປສູດໄປເທດ ເວລາພະຂຶ້ນມາສູດມາເທດ ໂອ້ຍ ແມ່ອອກ ບາງເທື່ອມຸມນັ້ນຍິນເຫຼົ້າ ມຸມນີ້ຫຼິ້ນໄພ້ ເຫັນບໍ່? ບາງເທື່ອເພິ່ນສູດແຫຼະ ຄູບາເພິ່ນກໍສູດ ກຸສະລາທຳມາ ອະກຸສະລາທຳມາ. ບາງບ່ອນນະ ຢ່ານົບເດີ ຢ່ານົບເດີ ເພິ່ນສູດໃຫ້ຄົນຕາຍເດ້. ບາງບ່ອນຍາທ່ານໄປເຫັນ ບາງບ້ານ ບາງທ້ອງຖິ່ນ ຢ່າໄປນົບເດ້ ອັນນັ້ນເພິ່ນສູດໃຫ້ຄົນຕາຍເດ້ ອັນໃດ ຢ່າໄປນົບເດ້. ຄິດແນວນັ້ນ ເຫັນບໍ່ຮະ? ນີ້ເອີ້ນວ່າເຮົາບໍ່ເຂົ້າໃຈຫຍັງ. ເອີ້ນວ່າຄິດວ່າສູດໃຫ້ຄົນຕາຍພຸ້ນ ບໍ່ຟັງເດ້ ບໍ່ສົນໃຈ. ຄິດວ່າເຮັດບຸນໃຫ້ຄົນ ອັນ ຟັງເທດຟັງທຳນະ ເພິ່ນສູດໃຫ້ຄົນຕາຍນະໄປຂຶ້ນສະຫວັນ. ນີ້ໆ ອັນນີ້ເປັນຮີດເປັນຄອງແບບໜຶ່ງເດ້ ເອີ້ນເຮັດບຸນໃຫ້ຄົນຕາຍ. ຄົນເປັນນະບໍ່ໃສ່ໃຈເລີຍ ບໍ່ຟັງເທດຟັງທຳເລີຍນະ. ປາກົດການອັນນີ້ມີຫຼາຍ ແມ່ອອກເນາະ. ແຕ່ຍາມບຸນຍາມທານແລ້ວ ໂດຍສະເພາະນັ້ນຄື ອັນນັ້ນນະ ບຸນຄົນລົ້ມຄົນຕາຍນີ້ ໂອ້ຍ ໜຶ່ງໄພ້ມາ ຈົນເປັນຮີດ ເປັນປະເພນີແລ້ວໃດ໋ ຄົນລາວເຮົານີ້ ແມ່ນບໍ່ແມ່ອອກ? ເຮືອນໃດເຮືອນນັ້ນ ບໍ່ວ່າໃນເຮືອນນະ ແມ້ແຕ່ຄົນຕາຍນະ ລົງໄປວັດກໍເອົາແລ້ວໄດ໋ໄພ້ນະ ອັນຜູກໂລງສົບນີ້ກໍເອົາມາໃຫ້ໂລດໄດ໋ ຈ້າງເອົາມາແຕ່ໃສ ຄົນມາໃຫ້ນະ ຫຼິ້ນໄພ້ ຢ້ານມັນບໍ່ແຈ້ງ ບໍ່ວ່າ ໂອ້ຍ ເອົາມາແລ້ວ ມຸມນັ້ນມຸມນີ້ ເວລາພະຂຶ້ນໄປສູດໄປເທດ ບໍ່ໄດ້ໃສ່ໃຈເດ້ ວ່າຊິມາຟັງເທດຟັງທຳບໍ່ ເອົາແຫຼະ ສາກໄພ້ກັນປຸບປັບ ປຸບປັບ ປຸບປັບຢູ່ຫັ້ນແຫຼະ. ບໍ່ອາຍຈັກດີ້ເດ້ ອາຍຄູບານະ ຊິໃຫ້ຄວາມເຄົາລົບຄູບາອາຈານ ບໍ່ມີ. ນີ້ກໍ ໂອ້ ຍາທ່ານກໍເຫັນຫຼາຍບ່ອນນະ ຫັ້ນນະ ຢ່າງໜ້ອຍກໍ ໂອ້ຍ ເວລາພະສົງອົງຄະເຈົ້າເພິ່ນຂຶ້ນໄປສູດໄປເທດ ຄົນລົ້ມຄົນຕາຍ ເອີຍ ໂຈະກ່ອນໄດ໋ເຮີ້ຍ ກິນເຫຼົ້າກິນຢາ ຫຼິ້ນເປ້ຍຫຼິ້ນໄພ້ ເອົາມາໄຫວ້ພະຮັບສິນ ມາຟັງເທດຟັງທຳນຳເພິ່ນກ່ອນໄດ໋ ມາກາບມານົບມາໄຫວ້ຄູບາອາຈານ ບໍ່ແລ. ບາງເທື່ອປິ່ນຫຼັງໃສ່ເຈົ້າກໍສາກໄພ້ປັບປິບປັບປິບປັບປິບຢູ່ ປູ້ ປຶກຄັກ ຍາທ່ານວ່ານີ້ ປຶກອີ່ຫຼີວ່າ ນີ້ແຫຼະຈັ່ງວ່າ ບໍ່ແມ່ນງ່າຍໆເດ້ນ້ອງ ເປັນຊາວພຸດໄດ້ແຕ່ສຳມະໂນໄດ໋ ແຕ່ຈິດໃຈແທ້ມັນບໍ່ແມ່ນເດ້ ເປັນຊາວພຸດນະ ມັນເປັນຫຍັງ? ເປັນແນວອື່ນເນາະ ບໍ່ເປັນຊາວພຸດນະ. ພຸດທະແປວ່າຜູ້ຕື່ນຜູ້ຮູ້ ອັນນີ້ມັນບໍ່ຕື່ນເດ້ ພະຂຶ້ນມາສູດຍັງບໍ່ຕື່ນນະ ບໍ່ຕື່ນ ບໍ່ໃຫ້ຄວາມເຄົາລົບຊ້ຳ ມັນປິ່ນຫຼັງສາກໄພ້ຫຼິ້ນເສີຍ ເຢັນເຫຼົ້າກັນເສີຍຢູ່. ໂອ້ ຍາທ່ານວ່າ ມະນຸດພວກນີ້ມາແຕ່ໃສເດ້ວ່າ ຫຼາຍຮູບແບບເລີຍ ບ້ານເຮົາເມືອງເຮົາເນາະ ໂອ້ຍ ວ່າ ເຫັນບໍ່? ອັນນີ້ກໍຫຼັກການນະ ຟັງເທດ ໂອ້ຍ ເທດໃຫ້ຄົນລົ້ມຄົນຕາຍ ສູດໃຫ້ຄົນຕາຍ ເຮົາບໍ່ຕ້ອງໄປນົບໄປຫຍັງດອກ ວ່າຊັ້ນນະ. ຄະລຳໄດ໋ ເພາະວ່າໄດ໋ ບາງບ້ານຄະລຳອີກ ບໍ່ຢາກໃຫ້ຄົນນັ້ນນີ້ໄປນົບ ບໍ່ນົບໄດ໋ ບໍ່ນົບໄດ໋ ບໍ່ວ່າອີກ. ໂອ້ ຫຼາກຫຼາຍ. ເອົາ ໂຕທີຫົກແມ່ອອກ ຫຼັກການຟັງທຳ ເຊັກແມ່ອອກ ເຊັກຜົນຂອງການປະພຶດການປະຕິບັດ ຄືຂອງເຮົານີ້ ເຊັກຜົນແມ່ອອກ ເອີ້ນວ່າສະຫຼຸບຄືນ ວ່າເຮົາປະພຶດປະຕິບັດ ຟັງເທດຟັງທຳໄປ ຟັງເທດຟັງທຳໄປ ປະພຶດປະຕິບັດຫຼາຍບ່ອນຫຼາຍທີ່ ໄດ້ຟັງເທດຟັງທຳຈາກພໍ່ແມ່ຄູບາອາຈານ ໄດ້ຝຶກຝົນເຮົາ ໄດ້ສອນເຮົາ ພາເຮົາເຮັດນຳທຳ ເຮົາຈຳໄດ້ຈັກຂໍ້ ຈື່ໄດ້ຈັກຂໍ້ ປະຕິບັດໄດ້ຈັກຂໍ້. ເຊັ່ນວ່າເຮົາຈື່ຫົວຂໍ້ທຳນີ້ໄດ້ຈັກຂໍ້ແມ່ນ ແລ້ວເຮົາປະຕິບັດນີ້ໄດ້ຈັກຂໍ້. ອັນນີ້ຄືເຊັກຜົນຂອງການປະຕິບັດເນາະ ເຊັກຜົນຂອງການປະຕິບັດແມ່ນ. ຄັນເຮົາບໍ່ສະຫຼຸບຈັກເທື່ອນີ້ ເຮົາຊິຮູ້ວ່າເຮົາໄດ້ ຫຼື ເຮົາບໍ່ໄດ້ແມ່ນ. ມັນດີຂຶ້ນ ມັນສູງຂຶ້ນ ຫຼື ມັນຕ່ຳລົງ ຫຼື ມັນຢູ່ຄືເກົ່າ. ທຸກຢ່າງແຫຼະ ແມ່ອອກເຮັດຫຍັງ ແມ່ອອກກໍຄືສະຫຼຸບຄືກັນນັ້ນແຫຼະ. ສົມມຸດວ່າແມ່ອອກຄ້າຂາຍນີ້ ແຮ່ງເຕັກແຫຼະ ແມ່ຄ້າຊາວຂາຍ ແຮ່ງສະຫຼຸບແຫຼະ ແມ່ນລະວ່າ ສະຫຼຸບທຸກມື້ແມ່ນບໍ່? ໂອ້ ມື້ນີ້ໄດ້ກຳໄລບໍ່? ໂອ້ຍ ມື້ນີ້ມັນຂາດທຶນບໍ່ນີ້ ຫຼືບໍ່ໄດ້ກຳໄລ ຫຼືໄດ້ກຳໄລໜ້ອຍ. ນີ້ ແມ່ຄ້າແຮ່ງສະຫຼຸບຄູ່ມື້. ນີ້ ຄັນແນວນັ້ນມັນຫຼຸບເນາະ ບໍ່ມີດອກແມ່ຄ້າຊິໄປຄ້າແມ່ນບໍ່? ຫຼຸບຈັກສີ່ຫ້າເທື່ອເນາະ ກໍເຊົາໂລດແຫຼະ. ສົມມຸດເຮົາໄປຄ້າໄປຂາຍ ໄປເຮັດຫຍັງຄືກັນ. ສະນັ້ນ ເຮົາໄປຟັງເທດຟັງທຳ ໄປສຶກສາຄືກັນແມ່ນ. ຄັນເຮົາບໍ່ປະເມີນ ເຮົາບໍ່ເຊັກຜົນຂອງການປະພຶດການປະຕິບັດ ຫຼືການໄປຟັງເທດ ໂອ້ຍ ເຮົານີ້ປະຕິບັດມາຫຼາຍປີແລ້ວ ຍັງບໍ່ໄດ້ຈື່ຫົວຂໍ້ທຳຈັກຂໍ້ເລີຍ ຫຼືວ່າຈື່ໄດ້ຫົວຂໍ້ທຳອີ່ຫຍັງນີ້ຫຼາຍຂໍ້ ແຕ່ວ່າປະຕິບັດບໍ່ໄດ້ຈັກຂໍ້. ອ້າວ ເຮັດແນວໃດບັດນີ້? ເຊັກຜົນ ໜຶ່ງ ເຮົາຈຳບໍ່? ເຮົາຈື່ບໍ່? ເຊັກຜົນຂອງການສຶກສາທຳມະນີ້ ວ່າເຮົາໄດ້ຈື່ໄດ້ຈຳບໍ່ ຫົວຂໍ້ທຳນີ້ ໄດ້ຈັກຂໍ້ຈັກຫຍັງ? ສອງມາ ເຮົາຈຳເຮົາຈື່ແລ້ວ ເຮົາປະຕິບັດໄດ້ຈັກຂໍ້? ໄລຍະຜ່ານມານີ້ ຂໍ້ໃດເຮົາບົກຜ່ອງ ຂໍ້ໃດເຮົາປະຕິບັດໄດ້ດີ ມັນຕ້ອງໄດ້ເຊັກຜົນໄດ້ແມ່ນບໍ່? ແບບດຽວກັບເຮົາໃຊ້ຊີວິດຂອງເຮົາແຕ່ລະມື້ ຄ້າຂາຍງາຍມື ຢູ່ໃນເຮືອນ ຢູ່ໃນຊານເນາະ ມັນໄດ້ຫຼືມັນຍັງ? ນີ້ຄືກັນນະແມ່ນເດີ. ເນາະ. ແລະ ອັນນີ້ ນີ້ຄືຫຼັກຂອງການຟັງທຳແມ່ນ ມີຢູ່ຫ້າຫົກຂໍ້ເນາະ. ບັດນີ້ອານິສົງແມ່ນ ອານິສົງຂອງການຟັງເທດ ຈື່ຢູ່ບໍ່? ຍາທ່ານເພິ່ນເຄີຍໄປເທດຫຼາຍໆບ່ອນ ເອີ້ນວ່າອານິສົງການຟັງທຳ ມັນມີຢູ່ຫ້າຂໍ້. ຜູ້ໃດໄດ້ຈື່? ໜຶ່ງ ເອົາ ຖາມແມ່ຂາວກ່ອນ ຢູ່ວັດ ຢູ່ໃກ້ໆນະ. ໜຶ່ງ ວ່າໄດ້ແມ່ນ ອານິສົງ ອານິສົງຄືຜົນໄດ້ຮັບແມ່ນ. ນີ້ຄືຍາທ່ານເວົ້າວ່າ ຜົນໄດ້ຮັບ ເອີ້ນວ່າອານິສົງ. ຄັນເວົ້າທາງພາສາທຳເຮົາວ່າອານິສົງ ອານິສົງ ອານິສົງຄືຜົນໄດ້ຮັບ. ສົມມຸດວ່າແມ່ອອກປູກໝາກມ່ວງປີນີ້ ມັນເປັນໝາກບໍ່? ມັນເປັນດອກບໍ່? ແມ່ອອກປູກໝາກເຜັດໝາກເຂືອປີນີ້ ມັນເປັນໝາກບໍ່? ມັນໄດ້ຜົນຢູ່ບໍ່? ຫຼືມັນເປັນແນວໃດ? ເອີ້ນວ່າອານິສົງຄືຜົນໄດ້ຮັບ. ອັນນີ້ຄືການຜົນໄດ້ຮັບຂອງການປະພຶດປະຕິບັດ ມີຢູ່ຫ້າຂໍ້ແມ່ນ ຍາທ່ານຊິເວົ້າໄວໆ. ໜຶ່ງ ໄດ້ຟັງສິ່ງຫຍັງແມ່ນ? ໄດ້ຟັງທຳໃນສິ່ງທີ່ບໍ່ເຄີຍໄດ້ຟັງ. ຫົກຂໍ້ທຳຫັ້ນນະ ບາງເທື່ອເຮົາບໍ່ເຄີຍໄດ້ຟັງ. ໂອ້ ເຮົາມາຟັງ ໄດ້ຟັງອາຈານ ຍາທ່ານເພິ່ນເທດ ພະອົງນັ້ນນີ້ ໂອ້ ຫົກຂໍ້ທຳ ເຮົາກໍເຄີຍໄດ້ຟັງນີ້ເດ້ ຫັ້ນນະ ເຫັນບໍ່? ວ່າຂໍ້ທີໜຶ່ງນີ້ ໄດ້ຟັງທຳທີ່ເຮົາບໍ່ເຄີຍໄດ້ຟັງຈັກເທື່ອ ໃນຖ້ອຍຄຳນັ້ນ. ສອງ ອີ່ຫຍັງສອງ? ຫົກຂໍ້ທຳນີ້ໄດ້ຟັງແລ້ວ ແຕ່ມັນເຮັດຫຍັງ? ເຮັດໃຫ້ເຂົ້າໃຈແຈ່ມແຈ້ງຊັດເຈນຂຶ້ນອີກ ຍິ່ງເຂົ້າໃຈເພີ່ມຕື່ມເຂົ້າໄປ ນັ້ນນະ ຂໍ້ທີສອງ. ຂໍ້ທີສາມ ເອົາ ເຫັນໄດ? ຂໍ້ທີສາມ ເຮັດໃຫ້ຈິດໃຈຂອງເຮົາເປັນໃດແມ່ອອກ? ບັນເທົາເນາະ ໝົດຄວາມສົງໄສ ແຈ້ງ ໂອ້ຍ ເຂົ້າອົກເຂົ້າໃຈແລ້ວ ເອີ້ນວ່າບໍ່ມີຄຳວ່າອັນໃດຫຍັງລັງເລແມ່ອອກ ເຂົ້າອົກເຂົ້າໃຈເລີຍ ທຸກຖ້ອຍທຸກຄຳ. ບັນເທົາທີ່ເຮົາເຄີຍສົງໄສ ເຮົາແຂງໃຈເຮົາຢູ່ ເຮົາໄດ້ຟັງແລ້ວມັນ ໂອ້ ມັນສະຫວ່າງເລີຍ. ນີ້ຄືເອີ້ນວ່າບັນເທົາຄວາມສົງໄສຂອງເຮົານີ້ລົງໝົດເລີຍ ທຸກຢ່າງເລີຍ ສິ່ງທີ່ເຮົາຍັງສົງໄສຢູ່. ຂໍ້ທີສາມ. ຂໍ້ທີສີ່ແມ່ອອກ ເຮັດຫຍັງ? ເຮັດຫຍັງແມ່ອອກ? ເມື່ອມັນຄາຍຄວາມສົງໄສແລ້ວ ຫຍັງບາດນີ້ ຫຍັງຕາມມາ? ຮະ? ຄວາມຄິດຂອງເຮົານີ້ນະ ມັນເຮັດໃຫ້ຄວາມຄິດເຮົາເປັນແນວໃດແມ່ອອກ? ມັນໝົດສົງໄສແລ້ວ ບໍ່ມີຄວາມສົງໄສແລ້ວ ແຈ້ງຂວ້າແລ້ວ. ຮະ? ເຮັດໃຫ້ຈິດໃຈເຮົານີ້ ຄວາມເຫັນຄວາມຄິດຂອງເຮົານີ້ນະ ຮູ້ຈັກຖືກຮູ້ຈັກຜິດ ເອີ້ນວ່າເຮັດໃຫ້ຈິດໃຈຂອງເຮົານີ້ ຄວາມຄິດຂອງເຮົານີ້ ຫຍັງແມ່ອອກ? ເປັນຫຍັງ? ເປັນສຳມາທິດຖິແມ່ອອກ ຖືກຕ້ອງ ແມ່ນບໍ່? ເອີ້ນວ່າທຳຄວາມເຫັນຂອງເຮົານີ້ນະ ນັ້ນເປັນສຳມາທິດຖິແມ່ອອກ ແຈ້ງຂວາກເລີຍນະ. ຮູ້ຈັກຜິດ ຮູ້ຈັກຖືກ ຮູ້ຈັກສິນ ຮູ້ຈັກທຳ ນັ້ນເອີ້ນວ່າເປັນສຳມາທິດຖິ. ສົມມຸດເຮົາເຄີຍຜ່ານມານີ້ ເຮົາຍັງເປັນມິດສາທິດຖິຢູ່ ໂອ້ ສົງໄສບາບມີບໍ່ ບຸນມີບໍ່ ຫຍັງມີບໍ່ ແບບນີ້ນະ ຄຸນພໍ່ຄຸນແມ່ມີບໍ່ ແບບນີ້ນະ. ໂອ້ຍ ບາງເທື່ອເຮົາສົງໄສມາ ໂອ້ຍ ບໍ່ມີບາບມີບຸນດອກ ຄຸນພໍ່ຄຸນແມ່ບໍ່ມີດອກ ເຮັດໄປໂລດ ແບບນີ້ນະ. ເອົາ ຂໍ້ທີຫ້າແມ່ອອກ ເຮັດຫຍັງ? ເຮັດໃຫ້ຈິດຂອງເຮົາເປັນຫຍັງແມ່ອອກ? ແຈ່ມໃສຂຶ້ນແມ່ອອກ. ຈິດໃຈຂອງເຮົານີ້ຜ່ອງໃສ ເມື່ອໄດ້ເຂົ້າອົກເຂົ້າໃຈໝົດທຸກຢ່າງ. ນີ້ຄືອານິສົງຫ້າຂໍ້ແມ່ອອກ ຜົນຂອງການປະພຶດການປະຕິບັດ. ຈື່ໄວ້ເດີເນາະ ວ່າເຮົານີ້ຍັງຕົກຢູ່ໃນຂໍ້ໃດແມ່ອອກ ຢູ່ໃນຫ້າຂໍ້ນີ້? ຮະ? ໜຶ່ງ ໄດ້ຟັງສິ່ງທີ່ບໍ່ເຄີຍໄດ້ຟັງ. ສອງ ເອົາ ຍາທ່ານສະຫຼຸບອານິສົງການຟັງທຳ. ສອງ ອີ່ຫຍັງ? ຮັດໃຫ້ການໄດ້ຟັງຫັ້ນຊັດເຈນຂຶ້ນເນາະ, ແຈ່ມແຈ້ງຂຶ້ນ, ໂປ່ງໃສຂຶ້ນ, ຊັດເຈນຂຶ້ນ. ຂໍ້ທີສາມແມ່ນຫຍັງແມ່ອອກ? ບັນເທົາ ທີ່ເຮົາຍັງລັງເລຢູ່, ຍັງບໍ່ເຂົ້າອົກເຂົ້າໃຈຢູ່, ເອີ້ນວ່າເຂົ້າໃຈຕື່ມ, ເອີ້ນວ່າຊັດເຈນຂຶ້ນ. ຂໍ້ທີສີ່ຫຍັງ? ທຳຄວາມເຫັນຂອງເຮົານີ້ໃຫ້ມັນຖືກຕ້ອງ, ເອີ້ນວ່າຈາກມິດສາທິດຖິມາເປັນສຳມາທິດຖິ. ຂໍ້ທີຫ້າ ເຮັດໃຫ້ຈິດໃຈຂອງເຮົານີ້ຜ່ອງໃສ ບໍລິສຸດ, ບໍ່ມີຫຍັງຢູ່ໃນຈິດໃນໃຈເນາະ. ເອົາສ່ຳນີ້ເນາະ ມື້ນີ້ເນາະ, ຍາທ່ານເວົ້າມາຄືຊິຢາກນອນແຫຼະ, ຄືຊິຢາກນອນແຫຼະ ແມ່ອອກເນາະ. ຄືຊິຢາກນອນ. ເອົາ ພັກຜ່ອນເນາະ. ຍາທ່ານກໍນັ່ງຫຼາຍກໍເຈັບຫົວເຂົ່າເດ້ ເຈັບຫົວເຂົ່າ. ປີນີ້ຮູ້ສຶກວ່າເຈັບຫົວເຂົ່າແມ່ອອກ. ແຕ່ເກົ່າກໍບໍ່ຮູ້ສຶກນະ. ໂອ້ ຈັກວ່າ ໂອ້ ເຖົ້າຫຼາຍແລ້ວ. ຮ່າງກາຍເຮົານີ້ແຫຼະເນາະ ເຫັນສັດຈະທຳອັນໜຶ່ງ. ສິ່ງເຫຼົ່ານີ້ມັນມາຫາເຮົາ, ຄວາມເຈັບ ຄວາມປວດ, ຄວາມຊະລາ, ຄວາມພັດພາກ, ຄວາມບໍ່ທ່ຽງແທ້ແນ່ນອນຂອງສັງຂານ ຊິຢູ່ໃນສະພາບໃດ, ມີມື້ໃດມື້ໜຶ່ງນະ ສິ່ງດີໆມັນ ເຂົາກໍເອົາອອກໄປ ເອົາອອກໄປແຫຼະ. ບາດນີ້ເຮົາກໍຊິໄດ້ມາງົມແຕ່ຂອງບໍ່ດີເດ້ບາດນີ້ນະ. ແມ່ນລະວະ? ມາປົວມັນ ມາຢາມັນ ມາຫຍັງມັນເດ້ບາດນີ້ນະ, ໃນຮ່າງກາຍຂອງເຮົາ ງົມແລ້ວບາດນີ້. ງົມຂອງບໍ່ດີເດ້ເຮົາເດ້ບາດນີ້, ປົວມັນ ຫຍັງມັນ ບຳບັດມັນເດ້. ອັນນີ້ຄືສັດຈະທຳອັນໜຶ່ງເນາະ ທີ່ສອນໃຫ້ເຮົາຮູ້. ເອົາ ກະຍາທ່ານເວົ້າມາເທດມາໃຫ້ຄວາມຮູ້ໃນບາງສິ່ງບາງຢ່າງ ແກ່ພະເນນທີ່ພ້ອມພຽງກັນມາປະພຶດມາປະຕິບັດໃນມື້ນີ້ ພ້ອມດ້ວຍອອກຕົນຍາດໂຍມ ສາທຸຊົນພຸດທະບໍລິສັດທັງຫຼາຍ ທີ່ໄດ້ເສຍສະຫຼະເວລາມາຮ່ວມປະພຶດມາປະຕິບັດ. ອັນນີ້ກໍຍາທ່ານຂໍຊື່ນຊົມອະນຸໂມທະນາ ທີ່ໄດ້ເສຍສະຫຼະເວລາ ສະຫຼະທັງກາຍ ທັງຈິດໃຈ ທັງຊັບສິນເງິນທອງ ມາເປັນຜູ້ອຸປະຖຳໃນການປະຕິບັດທຳໃນຄັ້ງນີ້. ຍາທ່ານກໍຂໍອຳນາດຄຸນພະພຸດ ພະທຳ ພະສົງ ແລະກໍຄຸນງາມຄວາມດີ ທີ່ບັນດາອອກຕົນຍາດໂຍມ ແລະກໍພໍ່ແມ່ຄູບາອາຈານ ທີ່ໄດ້ພ້ອມພຽງກັນມາປະພຶດປະຕິບັດໃນມື້ນີ້ ຈົ່ງມາປົກປ້ອງຄຸ້ມຄອງໃຫ້ພໍ່ແມ່ຄູບາອາຈານ ຈຸເນນ ແລະກໍອອກຕົນຍາດໂຍມແມ່ຂາວແມ່ຊີ ຈົ່ງປາສະຈາກທຸກໂສກໂລກໄພໄຂ້ເຈັບນານາປະການ, ປາດຖະໜາສິ່ງໃດທີ່ເປັນໄປໂດຍຊອບປະກອບໂດຍທຳ ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ, ຈົ່ງສຳເລັດ, ຈົ່ງສຳເລັດ ທຸກອາດທຸກອົງ ທຸກທ່ານທຸກຄົນເທີ້ນ. ສາທຸ.